ມັນມີຫຼາຍໆອາຊີບເລີຍ. ອັນນີ້ກໍຢາກເວົ້າຄືກັນວ່າ ໃນແວດວົງບັນເທີງ ຫຼື creativity ນີ້ນະ ມັນມີຫຼາຍອາຊີບທີ່ຄົນບໍ່ເຫັນ ແຕ່ສຳຄັນ ຂາດບໍ່ໄດ້. ພາບເບື້ອງໜ້າເຮົາເຫັນແຕ່ມິສຕ່າງໆທີ່ອອກມາ ມັນເປັນ ecosystem ມັນເປັນຫຼາຍໆພາກສ່ວນມາຮ່ວມກັນ ແລ້ວເຮັດໃຫ້ມັນອອກເປັນເບື້ອງໜ້າ. ເຮົາເຊື່ອໃນສິ່ງທີ່ເຮົາເຮັດ ແຕ່ເຮົາບໍ່ໄດ້ເບິ່ງມຸມຂອງຜູ້ໃຊ້. ລອງກ່ອນ ແລ້ວມັນຈຶ່ງໄດ້ບົດຮຽນ. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການ Entrepreneur Story ເລື່ອງເລົ່າແຮງບັນດານໃຈດີໆ ຈາກຜູ້ປະກອບການອີກຄັ້ງໜຶ່ງເນາະ. ແລະ ໃນມື້ນີ້ພວກເຮົາມາກັບອີກໜຶ່ງທ່ານທີ່ເວົ້າໄດ້ວ່າເປັນ CEO ແລະ CCO ຂອງອີ່ຫຍັງນັ້ນເນາະ. ດຽວເຮົາໄປທຳຄວາມຮູ້ຈັກນຳກັນຢ່າງລະອຽດເຂົ້າໄປຕື່ມເນາະ. ທຳຄວາມຮູ້ຈັກກັບທາງອ້າຍຈອນນີເລີຍ. ສະບາຍດີ. ສະບາຍດີ. ສະບາຍດີຈອນນີ. ສະບາຍດີ ສະບາຍດີ. ຈັ່ງໃດ ສະບາຍດີບໍ່ຊ່ວງນີ້? ຕື່ນເຕັ້ນ ຕື່ນເຕັ້ນ. ວຽກວຸ້ນໆ. ກະຍັງເລື້ອຍໆຢູ່ເນາະ. ອ່າຮະ ອ່າຮະ. ແລ້ວຕ້ອງບອກວ່າເອພິໂສດທີ່ເຮົາຖ່າຍຕອນນີ້ ຄິດວ່າອາດຈະເປັນຊ່ວງທີ່ຫຼັງຈົບຈາກ Job Fest ໜ້ອຍໜຶ່ງເນາະ. ແມ່ນ. ເປັນຊ່ວງທີ່ເຮົາຄ່ອນຂ້າງຈະໄດ້ເຈີກັນເລື້ອຍໜ້ອຍໜຶ່ງ ທັງໃນການເປີດບູດ ແລ້ວກໍໄປເປັນແຂກຮັບເຊີນອີກແມ່ນບໍ່? ມ່ວນຕັ້ງແຕ່ຕົ້ນປີເລີຍ. ກໍຍັງວ່າກິດຈະກຳຫຼາຍຕັ້ງແຕ່ຕົ້ນປີເນາະ. ມີແຕ່ວ່າສຳລັບມື້ນີ້ ເນື່ອງຈາກເຮົາໄດ້ອ້າຍຈອນນີມາລະ ມີແຕ່ວ່າກ່ອນອື່ນ ເຊື່ອວ່າຫຼາຍຄົນກໍໜ້າຈະຮູ້ຈັກ ບໍ່ວ່າຈະເປັນທັງ Digital ເອງ ຫຼືວ່າທັງມ່ວນເນາະ ທີ່ວ່າອ້າຍຈອນນີກໍໄດ້ເຮັດວຽກ ແລ້ວກໍເປັນສ່ວນໜຶ່ງຢູ່ໃນຫັ້ນ. ແຕ່ວ່າຫຼາຍໆຄົນອາດຈະຍັງບໍ່ຄ່ອຍເຫັນອ້າຍຈອນນີປານໃດ ເພາະຮູ້ສຶກວ່າອາດຈະອອກງານຢູ່ ແຕ່ກໍບໍ່ໄດ້ເລື້ອຍຂະໜາດນັ້ນ ຖືກບໍ່? ສະນັ້ນດຽວຢາກໃຫ້ອ້າຍຈອນນີລອງແນະນຳຕົວເອງຈັກໜ້ອຍໜຶ່ງໄດ້ບໍ່ ເພື່ອຫຼາຍໆຄົນຈະໄດ້ຮູ້ຈັກໃຫ້ຫຼາຍຂຶ້ນເນາະ. ໂອເຄ ໄດ້ ໄດ້. ກະຊື່ແທ້ເນາະ ຊື່ມັງກອນເພັດ ໄຊຍະສານ ຫຼືວ່າໃນ Facebook ກໍຊິແມ່ນຈອນນີ ໄຊຍະສານ ຊີ້ນະ. ກະປັດຈຸບັນກະເຮັດໃນ ເປັນເບິ່ງເລື່ອງຂອງ Digital ແລ້ວກະມ່ວນຫັ້ນແຫຼະເນາະ ແລ້ວກະໂລກາກະເບິ່ງນຳກັນເປັນກຸ່ມດຽວກັນ. ສິ່ງທີ່ເບິ່ງກໍຊິແມ່ນຮັບຜິດຊອບໃນເລື່ອງຂອງ creativity ເປັນຫຼັກເລີຍ ກໍຊິເບິ່ງໃນເລື່ອງຂອງ content ເລື່ອງຂອງແຜນ marketing ຕ່າງໆ ຂອງທັງພາຍໃນ ແລ້ວກະລູກຄ້າ. ອັນນີ້ກໍຊິເປັນວຽກຫຼັກໆ ທີ່ວ່າເຮັດ 80% 90% ຂອງແຕ່ລະມື້ເລີຍ ກໍຊິເບິ່ງໂຕນີ້ເລີຍ. ເຊິ່ງດ້ວຍຄວາມທີ່ອ້າຍຈອນນີຄ່ອນຂ້າງຈະມາໃນສາຍທີ່ກ່ຽວຂ້ອງກັບເລື່ອງຂອງບັນເທີງພໍສົມຄວນ, ເລື່ອງຂອງສິ່ງທີ່ຕ້ອງໃຊ້ຄວາມຄິດສ້າງສັນເນາະ, ບໍ່ຮູ້ວ່າພື້ນຖານຄອບຄົວນີ້ແມ່ນເຮັດກ່ຽວກັບດ້ານນີ້ບໍ່ ຫຼືຄົນລະຢ່າງເລີຍ? ກໍຖືວ່າຄົນລະຢ່າງຢູ່ເດ້ ບໍ່ໄດ້ມີຫຍັງກ່ຽວຂ້ອງປານໃດ ເພາະວ່າ ຫຼືວ່າແມ້ກະທັ່ງຕົວເອງຊີ້ນະ ຕົວເອງກໍສາຍເທັກ ສາຍຄອມພິວເຕີ ໂປຣແກຣມເມີດ້ວຍຊ້ຳຊີ້ນະ. ແຕ່ທາງຄອບຄົວກໍຊິແມ່ນເປັນລັດຖະກອນ ເປັນອັນນັ້ນ ນາຍຄູ. ຄອບຄົວມີທັງໝົດສະມາຊິກຈັກຄົນຫັ້ນ? ມີອ້າຍ ເປັນລູກຫຼ້າ ມີອ້າຍສາມຄົນ ກໍຊິອ້າຍນ້ອງສີ່ຄົນ. ພໍ່ ໂອ້ ຊາຍທັງສີ່ຄົນເລີຍ. ແມ່ນ ພໍ່ມັກອັນຕັ້ງໃຫ້ເປັນຈຳປາສີ່ຕົ້ນ ຕອນຍັງນ້ອຍ ຕອນຍັງນ້ອຍ ເຮົາເປັນລູກຫຼ້າຊີ້ນະ. ກໍຊິເປັນປະມານນັ້ນ ນິທານ ເພິ່ນມັກເລົ່າໃຫ້ຟັງຕອນຍັງນ້ອຍ ສີ່ຄົນ ຊີ້. ບໍ່ຮູ້ວ່າລຸ້ນຫຼັງໆນີ້ຊິທັນນິທານເລື່ອງນີ້ບໍ່? ນິທານກໍມ່ວນ ຮູ້ຍ້ອນພໍ່ເລົ່ານີ້ແຫຼະ. ໂດຍ ແລ້ວກະເຮົາກໍຢູ່ໃນສາຍເທັກ ສາຍຄອມພິວເຕີ ເປັນ developer ຊີ້ວ່າເນາະ. ແຕ່ມາບັນເທີງນັ້ນແຫຼະ ກໍຍ້ອນວ່າເຮົາເຮັດສື່ຂອງມ່ວນຫັ້ນ ແລ້ວກໍໄດ້ຮູ້ຈັກວົງການນີ້ຫຼາຍຂຶ້ນ ແລ້ວກໍເຮົາກໍເປັນອີກສ່ວນໜຶ່ງທີ່ຢາກຈະຊັບພອດ ຫຼືວ່າເຮັດໃຫ້ມັນມີສີສັນ ແລ້ວກໍເຮັດໃຫ້ສັງຄົມນີ້ແຫຼະຮັບຮູ້ໄດ້ງ່າຍຂຶ້ນ ຍ່ອຍງ່າຍຂຶ້ນ ຈາກແຕ່ກ່ອນທີ່ວ່າເບິ່ງຄືວ່າຫ່າງໄກເນາະ. ຈາກທີ່ຟັງເບິ່ງແລ້ວນີ້ ຮູ້ສຶກວ່າແຕ່ລະຊ່ວງຊີວິດຂອງອ້າຍຈອນນີເບິ່ງບໍ່ຄ່ອຍ relate ປານໃດເນາະ. ແມ່ນ ຍົກຕົວຢ່າງຄືແບບດ້ວຍຄວາມທີ່ຄອບຄົວພື້ນຖານນັ້ນລັດຖະກອນ ແລ້ວບັດນີ້ໃນຊ່ວງການທີ່ເຮົາຮຽນປະຖົມມັດທະຍົມຫັ້ນນະ ໄປໆມາໆຈັ່ງໃດເຮັດໃຫ້ເຮົາມາຮຽນໃນສາຍເລື່ອງຂອງວິທະຍາສາດຄອມພິວເຕີເນາະ ແລ້ວໄປມາຈັ່ງໃດມາເຮັດວຽກໃນສາຍນີ້? ລອງຄິດໆຄືນເບິ່ງ ຄືອາດຈະເປັນແບບຍ້ອນວ່າມັກວິທະຍາສາດແດ່ ຕອນຍັງນ້ອຍມັກວິທະຍາສາດ ເບິ່ງສາລະຄະດີ ໂທລະທັດ ຫຍັງຊີ້ນະ ແລ້ວເຮົາມັກໃນເລື່ອງຂອງວິທະຍາສາດ ເລື່ອງການທົດລອງ ແລ້ວກະໄດ້ຮຽນສາຍສອງພາສາເນາະ ເປັນພາສາຝຣັ່ງ ແລ້ວໃນຫຼັກສູດຂອງພາສາຝຣັ່ງນີ້ ຊິມີສອນວິທະຍາສາດຄ່ອນຂ້າງຫຼາຍ ແລ້ວເຮົາກໍມັກ ມັນຊິມີທົດລອງນັ້ນນີ້ ເອົາຕົ້ນໄມ້ມາປູກ ມັນກໍບໍ່ທົດລອງອີ່ຫຍັງດອກ ປູກບັກຖົ່ວຫຍັງຊີ້ແຫຼະ ແລ້ວເຮົາມັກ ເຮົາໄດ້ແບບສັງເກດວ່າ ເອີ ໝາກຖົ່ວມັນຊິຂຶ້ນຕອນໃດ ໝາກຖົ່ວງອກຫັ້ນນະ ປູກຖົ່ວງອກ ປູກໝາກສາລີຊີ້ນະ ເຮົາກໍໄດ້ສັງເກດການ ແລ້ວກໍບັນທຶກ ເຮັດແບບເປັນນັກວິທະຍາສາດຫຍັງປະມານນີ້. ແຕ່ຕອນນັ້ນມັນຍັງນ້ອຍ ປະຖົມເລີຍ ກໍມີການທົດລອງເລື່ອງສີເລື່ອງຫຍັງນຳ ແລ້ວເຮົາຮູ້ສຶກວ່າເຮົາມັກວິທະຍາສາດ ແລ້ວພໍໃຫຍ່ຂຶ້ນມາແດ່ແຫຼະຄັບ ໃນຂະນະດຽວກັນເນາະ ເຮົາກໍມັກແຕ້ມຮູບຊີ້ນະ ມັກໃນເລື່ອງຂອງສິລະປະ ເພາະວ່າ ພໍ່ເພິ່ນເປັນສາຍແຕ້ມແຜນທີ່ ເຮັດແຜນທີ່ ເຮັດ cartography ອອກແບບແຜນທີ່ ແລ້ວກະແບບມີແຕ້ມນັ້ນແຕ້ມນີ້ແຫຼະ ເຮົາກໍມັກເລື່ອງສິລະປະ ເລື່ອງຂອງການແຕ້ມຮູບຕັ້ງແຕ່ຍັງນ້ອຍ ແລ້ວບວກກັນມັນກໍເລີຍເຮັດໃຫ້ຄ່ອຍໆສົນໃຈເລື່ອງຂອງສື່ທີ່ເປັນແບບ ມັນຈະເປັນມີຄວາມ entertainment ສິລະປະມັນຈະມີຄວາມ entertainment ຢູ່ ແລ້ວກະມີຄວາມຄອມພິວເຕີຢູ່ ຊຶ່ງສິ່ງນັ້ນກໍມີຫຍັງ ມັນແມ່ນເກມ ອາດຈະແມ່ນເກມ ເພາະເກມນີ້ມັນມີທັງໃນແງ່ຂອງ ມັນມີຄວາມເປັນນິຍາຍເນາະ ມັນມີເນື້ອເລື່ອງ ມັນມີຄວາມເປັນນິຍາຍ ມັນມີຄວາມເປັນສິລະປະ ມີຄວາມແຟນຕາຊີ ຈິນຕະນາການ ການອອກແບບດີໄຊຕົວລະຄອນ ມີຫຍັງຕ່າງໆ ໃນຂະນະດຽວກັນ ການເຮັດເກມເກມໜຶ່ງ ມັນຕ້ອງໄດ້ໃຊ້ຄອມພິວເຕີຫຼາຍ ບໍ່ແມ່ນຄອມພິວເຕີກຣາຟິກ ແຕ່ເປັນຄອມພິວເຕີໃນການຂຽນໂປຣແກຣມ ໃນການວາງລະບົບ ອອກແບບລະບົບ ຫຼືວ່າວາງອັນໂລຈິກ ວາງຕັກກະຕ່າງໆ ໃນໂປຣແກຣມ ເຮັດໃຫ້ມັນຕອບໂຈດໃນສິ່ງທີ່ເຮົາມັກ ກໍຄືເລື່ອງຂອງຄອມພິວເຕີ ແລະກໍເລື່ອງຂອງສິລະປະ ຊີ້ນະ. ເຮົາກໍເລີ່ມແບບຄົ້ນຫາຄວາມຮູ້ຕ່າງໆໃນສາຍນີ້ ຕັ້ງແຕ່ມັດທະຍົມ ກໍແມ່ນຊອກປຶ້ມອ່ານ ໄປຫ້ອງສະໝຸດ ໄປຊອກອີ່ຫຍັງແນວໆນີ້ອ່ານເລື້ອຍໆ ແລ້ວກໍຕອນແຕ່ກີ້ມັນກໍບໍ່ໄດ້ມີອິນເຕີເນັດຫຍັງເນາະ ສິ່ງດຽວທີ່ເຮົາໄປໄດ້ກໍແມ່ນຫ້ອງສະໝຸດ ເຮົາກໍຊິໄປແຊ່ຢູ່ຫ້ອງສະໝຸດຕອນເລີກຮຽນ ຫຼືວ່າຕອນສວຍກິນເຂົ້າ ແລ້ວກໍໄປຜູ້ດຽວນີ້ແຫຼະ ເພາະວ່າຄົນອື່ນໆ ກັບໝູ່ກໍເຂົາເຈົ້າກໍຊິມີກິດຈະກຳຂອງເຂົາເຈົ້າເອງ ຫຼິ້ນກິລາຫຍັງໄປ ແຕ່ເຮົາຕົວນ້ອຍ ເຮົາຫຼິ້ນກິລາບໍ່ເກັ່ງ ເຮົາກໍຊິໄປຊອກອ່ານປຶ້ມຫຍັງປະມານນີ້ ອ່ານປຶ້ມ ປຶ້ມກໍບໍ່ກ່ຽວກັບໂຮງຮຽນອີກເດ້ ສິ່ງທີ່ເຮົາຢາກສົນໃຈຫັ້ນນະ ແບບໄປເບິ່ງອັນວິທີແຕ້ມຮູບ ໄປເບິ່ງວິທີຂຽນໂປຣແກຣມ ແບບເດັກນ້ອຍມັດທະຍົມ ມັນກໍ ຕອນນັ້ນມັນກໍບໍ່ໄດ້ມີໃຜສົນໃຈອັນແນວນີ້ປານໃດ ແຕ່ມັນເປັນເລື່ອງອັນມະຫາໄລເນາະ ຈັ່ງຊີ້ ແຕ່ເຮົາມັກຊີ້ນະ ກໍຊວນໝູ່ຊວນຫຍັງຢູ່ ແຕ່ເຂົາເຈົ້າບໍ່ເກັດປານໃດ ແຕ່ບັດນັ້ນກໍຮຽນຄອມ ແລ້ວກໍຢາກຮຽນ ແຕ່ກໍຕ້ອງເຂົ້າຄອມ. ກ່ອນຊິໄປເລືອກສາຍການຮຽນ ບໍ່ຮູ້ວ່າຕອນນັ້ນເລືອກດ້ວຍຕົວເອງບໍ່ ແລ້ວພໍ່ແມ່ສະໜັບສະໜູນບໍ່? ເລືອກດ້ວຍຕົວເອງ ພໍ່ແມ່ກໍບໍ່ໄດ້ສະໜັບສະໜູນປານໃດ ເພິ່ນກໍບອກວ່າ ບໍ່ໄປອັນນັ້ນຫວາ ອີ່ຫຍັງ ກໍມີສະຖາປັດບໍ່ ມີອີ່ຫຍັງຕ່າງໆ ແຕ່ກີ້ເນາະ ຄັນເວົ້າ ມັນກໍຊິມີສາຍພາສາຫຍັງແບບຊີ້ເນາະ ມີພາສາ ເພາະເຮົາຮຽນສາຍພາສາຝຣັ່ງ ກໍຊິມີເປັນພາສາຝຣັ່ງບໍ່ ຫຼືວ່າວິສະວະກຳບໍ່ ເພາະອ້າຍຮຽນວິສະວະກຳໝົດ ອ້າຍສາມຄົນໄປສາຍ engineering ໝົດເລີຍ. ຖືວ່າເປັນຄົນດຽວທີ່ແຫວກອອກມາ. ແມ່ນ ເຮົາຢາກຮຽນຄອມພິວເຕີ ເຮົາມັກຂຽນໂປຣແກຣມ ແລ້ວເຮົາກໍຂຽນໂປຣແກຣມຫຼິ້ນໆ ຕອນມັດທະຍົມກັບໝູ່. ມັດທະຍົມຮຽນຂຽນໂປຣແກຣມແລ້ວ? ແມ່ນ ຮຽນຫຼິ້ນໆເລີຍນະ ແບບຫຼິ້ນໆ. ໂຕນີ້ມັນຮຽນດ້ວຍຕົວເອງຈາກທາງອອນລາຍ ຈາກ YouTube ກັບໝູ່? ຕອນນັ້ນມັນຍັງບໍ່ມີອອນລາຍ. ແຕ່ວ່າບໍ່ໄດ້ໄປເຂົ້າຮຽນເປັນຈິງເປັນຈັງເນາະ ໃນຕອນນັ້ນ. ຂຽນດ້ວຍທີ່ວ່າຂຽນເປັນຫຼິ້ນໆ ໂດຍທີ່ວ່າມັນບໍ່ໄດ້ລັ່ນດ້ວຍຊ້ຳ ຄືຂຽນໃສ່ເຈ້ຍນີ້ແຫຼະ ຄວາມໝາຍ ເພາະວ່າອັນຕະກີ້ກໍບໍ່ໄດ້ເຂົ້າໃຈຫຍັງເນາະ ມັນຂຽນຈັ່ງໃດວະ ເອົາໂປຣແກຣມມາລົງ ໄປຊອກຊື້ແຜ່ນໂປຣແກຣມສະໄໝຕະກີ້ ມາລົງໄອ້ Visual Studio ຫຍັງພວກນີ້ນະ ມັນກໍລັ່ນບໍ່ໄດ້ ເພາະຄອມເຮົາມັນຄອມໂຄງການຂອງພໍ່ໃຊ້ວຽກຫັ້ນແຫຼະ ເສົາອາທິດມັນກໍເອົາມາ ກໍມາລອງລົງ ມັນລົງບໍ່ໄດ້ ມັນຂຽນບໍ່ໄດ້ ກໍຊິວ່າລັ່ນກໍລັ່ນຫຍັງບໍ່ໄດ້ ແຕ່ວ່າຂຽນໄປຊື່ໆ ຂຽນຍ້ອນວ່າມ່ວນຊື່ໆຫັ້ນນະ ແລ້ວກໍຮຽນທົດລອງແບບ ມັນລັ່ນແບບແມນນວນ ຄັນຊິວ່າເນາະ ເຮົາກໍຂຽນໃສ່ເຈ້ຍ ແລ້ວກໍເບິ່ງ ມັນເປັນເລກຊື່ໆ ຄັນຊິວ່າເລກງ່າຍໆ ເອົາ 1 ບວກ 1 ອອກ 2 ແລ້ວເຮົາເຫັນເວລາຄອມພິວເຕີມັນໄລ່ໃຫ້ເຮົາ 1 ບວກ 1 ອອກ 2 ເຮົາຮູ້ສຶກຕື່ນເຕັ້ນ ເປັນຫຍັງຂຽນໃສ່ເຈ້ຍມັນກໍອອກຫັ້ນແຫຼະ ແຕ່ວ່າ ເອົ້າ ເຮົາສັ່ງຄອມພິວເຕີໃຫ້ເຮັດຕາມເຮົາໄດ້ຫວານະ ຈຶ່ງຈື່ໂມເມັນທີ່ເຮົາເຮັດໃຫ້ສີ່ຫຼ່ຽມ ເຮົາສ້າງຮູບສີ່ຫຼ່ຽມຂຶ້ນມາເນາະ ໃນຈໍ ແລ້ວໃຫ້ມັນເໜັງທຸກໆ 1/60 ແບບໃນ 1 ວິນາທີມັນຊິມີ 60 ເຟຣມ 60 ລູບນະ ທຸກໆ 1 ເຟຣມມັນຊິເໜັງໄປ 10 ພິກເຊວຊີ້ນະ ໂອ້ ເຮົາຕື່ນເຕັ້ນແຮງຕອນນັ້ນ ແບບ ເອົ້າ ມັນໄປເອງ ໂດຍການທີ່ເຮົາຂຽນຄຳສັ່ງປະໄວ້ ແລ້ວມັນເໜັງຂອງມັນເອງ ເຮົາບໍ່ໄດ້ບັງຄັບ ອັນນັ້ນເປັນສະເຕັບທີ່ເຮົາຮູ້ສຶກວ່າເຮົາຕື່ນເຕັ້ນກັບສິ່ງທີ່ເຫັນແຮງ ແລ້ວເຮົາຫຼົງໄຫຼໃນສິ່ງທີ່ແບບວ່າ ໃນເລື່ອງຂອງຄອມພິວເຕີ ໃນເລື່ອງທີ່ວ່າມັນເຮັດຕາມທີ່ເຮົາໂປຣແກຣມມິງໄດ້. ຄິດວ່າແມ່ນຈຸດນັ້ນບໍ່ທີ່ເຮັດໃຫ້ເຮົາຕັດສິນໃຈເລືອກວ່າຂ້ອຍຊິໄປໃນສາຍຂອງວິທະຍາສາດຄອມພິວເຕີ? ແມ່ນ ແບບຕອນນັ້ນເລີຍ ຕອນນັ້ນມາແຕ່ ມ.4 ແຫຼະ ຈັ່ງໃດກໍຕ້ອງ ຕອນນັ້ນຍັງບໍ່ຮູ້ວ່າວິຊາໃດ ແຕ່ວ່າຕ້ອງແມ່ນປະມານນີ້ ຕ້ອງຂຽນໂປຣແກຣມ ແຕ່ວ່າບໍ່ຮູ້ວ່າມັນແມ່ນຄະນະໃດດ້ວຍຊ້ຳ ແລ້ວກໍຖາມກັນເອງ ຖາມກັນກັບໝູ່ກັບຫຍັງແຫຼະ ແລ້ວພໍດີໝູ່ລາວມີອ້າຍທີ່ຮຽນພາກວິຊານີ້ ແລ້ວລາວເລົ່າສູ່ຟັງວ່າຮຽນຫຍັງແດ່ຊີ້ນະ ເຮົາວ່າ ແມ່ນລະ ວິຊາຄອມພິວເຕີ ແມ່ນຢູ່ພາກວິຊາ ແມ່ນຢູ່ຄະນະວິທະຍາສາດທຳມະຊາດ ເອີ້ນວ່າເລກຄອມແຕ່ກີ້ ຂ້ອຍຊິໄປເລກຄອມ ຈັ່ງໃດຂ້ອຍຊິໄປເລກຄອມ ຕໍ່ໃຫ້ອີ່ຫຍັງກໍຕາມ ແມ່ນນະ ແບບຂ້ອຍຊິໄປໃຫ້ໄດ້ ກໍໄປໄດ້ຫັ້ນແຫຼະ. ກໍເລືອກເລີຍ ເລືອກເລີຍ ອັນທຳອິດເລີຍ. ວ້າວ ແລ້ວເຂົ້າໃຈວ່າຊ່ວງໄວຮຽນທີ່ຢູ່ມະຫາໄລເນາະ ທີ່ວ່າຮຽນຢູ່ ເຮົາເລີ່ມຮັບຈັອບທີ່ເປັນຟຣີແລນນັບຕັ້ງແຕ່ຕອນນັ້ນເລີຍ ຖືກບໍ່? ແມ່ນໆ ເພາະວ່າກະຕອນນັ້ນເລີ່ມເຂົ້າໄປເນາະ ກະຮຽນຄອມພິວເຕີຫຍັງຕ່າງໆ ແລ້ວກະມັນມີຄລັບອັນໜຶ່ງ ມັນຄ້າຍໆຄລັບ ແຕ່ທີ່ຈິງມັນເອີ້ນຫຍັງກໍເປັນ ICT ເປັນ ICT ເປັນກຸ່ມອັນໜຶ່ງທີ່ທາງຄະນະເພິ່ນສ້າງມາເພື່ອໃຫ້ນັກສຶກສາໄດ້ລອງໃຊ້ເປັນພື້ນທີ່ໃນການຊ່ວຍວຽກຄະນະ ສະມາຄົມ ICT ໃນຄະນະວິທະຍາສາດທຳມະຊາດ ງ່າຍໆກໍໄປແປງຄອມໃຫ້ອາຈານແຕ່ລະຄະນະຫັ້ນແຫຼະ ທຸກຄະນະເລີຍ ທຸກພາກວິຊາເລີຍໃນຄະນະນັ້ນ. ເຮົາກໍໄປສະໝັກ ເພາະວ່າໃນການສະໝັກນີ້ເຮົາຊິໄດ້ ໜຶ່ງແມ່ນເຮົາຊິໄດ້ຮຽນຮູ້ເລື່ອງການແປງຄອມພິວເຕີ ແລ້ວກໍໄດ້ອັນນ່າ ຫ້ອງໃຊ້ ເພາະມັນຊິມີຫ້ອງຂອງຊົມລົມໂຕນີ້ເນາະ ກໍຢາກໄດ້ຫ້ອງ ເພາະວ່າເວລາເຮົາຮຽນມັນຊິແບບບໍ່ແນ່ບໍ່ນອນຫັ້ນນະ. ຄັນເຮົາມາຮຽນໜ້ອຍໜຶ່ງແລ້ວເຮົາເມືອ ເຮົາກໍເມືອເຮົາບໍ່ມີຫຍັງ ເຮົາບໍ່ມີຄອມດ້ວຍຊ້ຳ ຂອງຕົວເອງ ເຮົາກໍໃຊ້ຄອມໝູ່ໃນການຂຽນໂປຣແກຣມຈັ່ງຊີ້ນະ ແລ້ວກະອິນເຕີເນັດເຮົາກໍບໍ່ມີຕອນນັ້ນ ແຕ່ຄະນະມີ. ສະນັ້ນເຮົາຢາກເຂົ້າໄປໃນຊົມລົມໂຕນີ້ເພື່ອໃຊ້ອິນເຕີເນັດ ແລ້ວກະຮັບໃຊ້ຄະນະຫັ້ນແຫຼະ. ເຮົາກໍເຂົ້າໄປເຮັດໃນ ICT ໂຕນີ້ ກະຊ່ວຍອາຈານ ແປງຄອມໃຫ້ອາຈານ ແລ້ວກະແຕ່ລະເດືອນກໍຊິໄປເຊັກຮາດແວຕ່າງໆໃຫ້ອາຈານ ກໍຊິເລີ່ມແບບຄ້າຍໆແບບຮັບຈັອບ ແຕ່ວ່າບໍ່ໄດ້ເງິນອີ່ຫຍັງ ເປັນເຮົາເຮັດອາສາ ອາສາ ແລ້ວເຮົາກໍມັກ ກໍໄດ້ຮຽນຮູ້ ກໍຊິໄດ້ຮູ້ອາຈານທຸກພາກວິຊາເລີຍ ຟີຊິກ ເຄມີ ເລກ ແລ້ວກໍຊ່ວຍເພິ່ນນະ ບັນຫາທັອບເລີຍ. ຄັນໃຫ້ເດົາກໍຮູ້ເລີຍ ຄອມຊ້າ ຄອມຊ້າ ຈັ່ງໃດນີ້ ຄອມຊ້າ ເບິ່ງໃຫ້ອາຈານແດ່ຊີ້ນະ ເຮົາກໍໄປເບິ່ງໃຫ້ ກໍໄປລຶບອັນຂີ້ເຫຍື້ອມີອອກ ຫັ້ນແຫຼະ ເບິ່ງໄວຣັສ ແຕ່ກີ້ຄອມຕິດໄວຣັສໜັກ ກະເລີ່ມແບບຈັ່ງຊີ້ ແລ້ວກະເນື່ອງຈາກຮູ້ຈັກອາຈານຫຼາຍຄົນ ເພິ່ນກະເຫັນວ່າເຮົາມີຄວາມສາມາດໃນດ້ານນີ້ ເພິ່ນກໍເລີຍຢາກໃຫ້ເຮົາໄປສອນ ເພິ່ນມີໂຮງຮຽນຫັ້ນນະ ເຮົາກໍໄດ້ໄປສອນ ກໍຮັບເປັນຈັອບ ຄືໄປສອນ Office ສອນ Word Excel PowerPoint ຈັ່ງຊີ້ນະ ກໍເປັນຮັບເປັນອາຈານສອນ ຕອນນັ້ນອາຍຸນ້ອຍໆ ໄປເປັນອາຈານສອນ ມີຄົນມາຮຽນກັບຜູ້ໃຫຍ່ຫັ້ນນະເນາະ. ອໍ ຕອນນັ້ນຢູ່ປີໃດລະ? ປີ 2 ປີ 3. ວ້າວ ແຕ່ວ່າສິ່ງເຮົາຮູ້ ເຮົາກໍສອນ ແລ້ວກະແມ່ເປັນນາຍຄູເດ້ເນາະ ເຮົາກໍຊິແບບມີເຊັນຂອງວ່າ ເຮັດຈັ່ງໃດທີ່ຖ່າຍທອດສິ່ງເຮົາຮູ້ໃຫ້ຄົນອື່ນຈັ່ງໃດຊີ້ນະ ກໍຊິມີສະກິລນັ້ນໜ້ອຍໜຶ່ງ ແບບມີຄວາມໃຈເຢັນ ເພາະວ່າຮຽນກໍຮຽນກວ້າງເລີຍ ຕັ້ງແຕ່ເດັກນ້ອຍ 5 ປີ 6 ປີ ພໍ່ແມ່ເຂົາເຈົ້າສົ່ງມາຮຽນແບບຮຽນພິມເອກະສານຊີ້ນະ ແລ້ວກໍຮຽນແຕ່ຫຼິ້ນເກມ ແຕ່ເຮົາກໍບໍ່ໄດ້ວ່າຫຍັງ ເຮົາກໍສອນຫຼິ້ນເກມດ້ວຍຊ້ຳບາງເທື່ອ. ກໍມີຜູ້ໃຫຍ່ທີ່ວ່າເຮັດວຽກຫ້ອງການແລ້ວ ແລ້ວເຂົາເຈົ້າກໍມາຮຽນ ເຮົາກໍໄດ້ແບບໄດ້ສອນ ຮຽນສອນຈັ່ງຊັ້ນ ແລ້ວກໍມີໄປເຮັດກຣາຟິກ ເຮັດກຣາຟິກ ຮັບເຮັດໃຫ້ຜູ້ນັ້ນຜູ້ນີ້ໄປຊັ້ນແຫຼະນະເນາະ ຕອນນັ້ນເນາະ ກໍເປັນ ແລ້ວກໍແປງຄອມ ສະໄໝນັ້ນກໍຊິເປັນແບບຟຣີແລນ ຟຣີແລນປະມານນີ້. ວ້າວ ຈາກການທີ່ເຮົາເລີ່ມເຮັດຟຣີແລນໃນຊ່ວງຮຽນເນາະ ເຮັດໃຫ້ເຮົາກ້າວເຂົ້າສູ່ການເຮັດວຽກແບບໃດ? ມັນເປີດໂອກາດໃຫ້ເຮົາຈັ່ງໃດ? ຕອນນັ້ນຄິດໄວ້ວ່າຢາກເຮັດວຽກກັບ IT ນີ້ແຫຼະເນາະ ເປັນໂປຣແກຣມເມີກໍແລ້ວແຕ່ ອາດຈະເປັນທະນາຄານ ເປັນໂຄງການ ເປັນເຂື່ອນ ເປັນຫຍັງ ເຮົາຄິດວ່າເຂົາເຈົ້າໜ້າຈະໄດ້ ແລ້ວເຮົາຫັ້ນມັກຕິດຕາມໜັງສືພິມ ເຮົາຈະອ່ານໜັງສືພິມທຸກມື້ ເພາະວ່າພໍ່ເອົາມາແຕ່ຫ້ອງການ ອ່ານທຸກມື້ ອ່ານທຸກໜ້າ ທຸກເລື່ອງໃນຫັ້ນ. ວ້າວ ແລ້ວກໍໃນຫັ້ນຊິມີຫຍັງ ມີໂຄສະນາ ເຮົາອ່ານໂຄສະນາ ເພາະເຮົາມັກ ແລ້ວມັນກໍຕໍ່ມາເຮັດເລື່ອງມາເກັດຕິງຫັ້ນແຫຼະ. ແຕ່ວ່າອ່ານນີ້ແມ່ນອ່ານຊອກວຽກ ມັນຊິມີຫຍັງແດ່ເນາະ ມັນມີ ໂອ້ ກ່ຽວກັບໜ້າວຽກໂຕນີ້ ຊອກເບິ່ງໂປຣແກຣມເມີຊິມີມາບໍ່ ໂປຣແກຣມເມີສ່ວນຫຼາຍກໍຊິໄປວຽກປະມານທະນາຄານ ມັນຈະເປັນວຽກອົງກອນໃຫຍ່ໆ ຊີ້ນະ ເຮົາກໍຄິດວ່າ ຢາກ ຊີວິດກໍຄືຊິໄປປະມານນັ້ນຕິ ຊີ້ນະ. ແຕ່ວ່າໃນລະຫວ່າງນັ້ນ ແຖວໆປີ 3 ປີ 4 ນີ້ແຫຼະ ມັນມີໂຄງການອັນໜຶ່ງຂອງທະນາຄານໂລກ ປະກວດທຸລະກິດ ແລ້ວໝູ່ລວມກັນ ໝູ່ທີ່ຮຽນຂຽນໂປຣແກຣມນຳກັນ ທີ່ເປັນໝູ່ຕັ້ງແຕ່ມັດທະຍົມ ຕັ້ງແຕ່ ປ.3 ແຫຼະ ແຕ່ຍັງມາຮຽນຂຽນໂປຣແກຣມນຳກັນຮອດມະຫາໄລ ລອງແຂ່ງເບິ່ງບໍ່? ຕອນນັ້ນເຮົາເຮັດເກມໄປລະ ເກມນີ້ເຮົາກໍເຮັດຕັ້ງແຕ່ປີ 1 ລະ ໂດຍທີ່ແບບວ່າບໍ່ໄດ້ຖາມປຶກສາອາຈານຫຍັງ ຈັ່ງໃດກໍຊິສົ່ງເກມເປັນ final project ແຕ່ກໍເຮັດມາເລື້ອຍໆ ແລ້ວເຮົາຄິດວ່າ ຢາກລອງສົ່ງປະກວດ ຢາກເອົາໂປຣເຈັກນີ້ສົ່ງປະກວດ. ຕອນນັ້ນເຮົາສົນໃຈໃນເລື່ອງຂອງການເຮັດຈັ່ງໃດໃຫ້ມັນຢູ່ລອດ ເພາະມັນເປັນບິສເນັດໃໝ່ເນາະ ການເຮັດເກມຂາຍນະ. ເຮົາເຫັນແຕ່ຢູ່ຕ່າງປະເທດນັ້ນນີ້ຕ່າງໆ ເຮົາເຫັນໂຄງການຂອງ Microsoft ທີ່ເຂົາເຈົ້າປະກາດ ສະໝັກເຂົ້າໄປແຂ່ງແມ່ນແຫຼະ ແຕ່ເຮົາແຂ່ງບໍ່ໄດ້ ເຂົາເຈົ້າບໍ່ໄດ້ມີປະເທດລາວຢູ່ໃນລິສ ສະໄໝນັ້ນມັນຍັງບໍ່ມີ ແຕ່ດຽວນີ້ມີແລ້ວ ດີໃຈ ດີໃຈແຮງ ແບບສະໄໝນັ້ນຍັງບໍ່ມີຊີ້ນະ ເຮົາຢາກສົ່ງເຂົ້າປະກວດ ເຮົາຢາກສົ່ງແຂ່ງ ເຮົາມີເກມທີ່ເຮົາເປັນໂປຣເຈັກເຮົາພັດທະນາຢູ່ ເອີຍ ມີອັນຂອງ World Bank ຮັບ ໄປ ແລ້ວເຮົາໄປ ແລ້ວເຂົ້າ 10 ທີມສຸດທ້າຍ ວ້າວ ດ້ວຍໄອເດຍທີ່ມັນແປກໃໝ່ ເພາະສ່ວນຫຼາຍເຂົາເຈົ້າເຮັດທຸລະກິດນັ້ນນີ້ຕ່າງໆເນາະ ຊິມີທຸລະກິດເຊີວິສແດ່ ກະສິກຳແດ່ ໂປຣດັກແດ່ຊີ້ນະ ແລ້ວເຮົາແມ່ນຊອບແວຜູ້ດຽວທີ່ໄປ ມັນແປກ ແລ້ວຊອບແວກໍເປັນເກມອີກ ເຮັດເກມອີກຊີ້ນະ ເຮົາກໍໄປຕັ້ງບູດ ເປັນຄັ້ງໃນຊີວິດທີ່ໄປຕັ້ງບູດ ພັດທະນາເກມ ແລ້ວກໍມີເກມຣັນຢູ່ໃຫ້ຄົນຫຼິ້ນຫຍັງປະມານນີ້ ຕື່ນເຕັ້ນຕອນ 2010 2011 12 ນີ້ແຫຼະ ແລ້ວກໍຄົນກໍຕື່ນເຕັ້ນວ່າມັນ ໂອ້ ຢູ່ລາວມີວ່າຊີ້ ກໍດີໃຈທີ່ໄດ້ເຮັດ ແລ້ວກໍໄດ້ປະສົບການວ່າ ເອີຍ ການບໍລິຫານບິສເນັສມັນມີຫຍັງແດ່ ມັນມີເລື່ອງເງິນ ມັນມີເລື່ອງການສ້າງທີມ ມັນມີເລື່ອງຂອງເຮັດຈັ່ງໃດໃຫ້ມັນລອດຫຍັງຊີ້ ບິສເນັສໂມເດວມີຫຍັງ ເຮົາກໍໄດ້ເລີ່ມເຂົ້າໃຈ ເລີ່ມຈາກຕົວນັ້ນແຫຼະ ຈາກໂຄງການຕົວນັ້ນແຫຼະ ກໍເລີຍວ່າມັກໃນເລື່ອງຂອງການເບິ່ງທຸກຢ່າງເປັນບິສເນັສ ເບິ່ງທຸກຢ່າງເປັນໂອກາດຊີ້ນະ ກໍໄດ້ຮຽນຮູ້ຈາກບິສເນັສອື່ນໆທີ່ເຂົາເຈົ້າມາແຂ່ງປະກວດຫັ້ນແຫຼະ. ຖືວ່າອາດຈະເປັນໂອກາດທີ່ເຮົາໄດ້ໄປ ເອີ້ນວ່າຫຍັງ ພິສູດຕົວເອງ ລວມໄປເຖິງການທີ່ເຮົາໄດ້ໄປຮຽນຮູ້ພ້ອມ ຖືກບໍ່? ແມ່ນ. ໃນລະດັບທີ່ເອີ້ນວ່າເປັນການແຂ່ງຂັນ ແລ້ວກະຕິດທັອບ 10 ພ້ອມ ຂອງການແຂ່ງຂັນໃນຄັ້ງນັ້ນ. ວ້າວ ໜ້າສົນໃຈເດ້. ແລ້ວບັດນີ້ ຫຼັງຈາກທີ່ເຮົາຮຽນເນາະ ເຂົ້າໃຈວ່າທາງອ້າຍເອງກໍໄດ້ເລີ່ມຕົ້ນບໍ່ແມ່ນເຮັດວຽກທີ່ເປັນວຽກປະຈຳ ຕັ້ງແຕ່ກ່ອນຮຽນຈົບອີກພ້ອມ ຖືກແມ່ນບໍ່? ແມ່ນໆ. ຕອນນັ້ນແມ່ນເລີ່ມຕົ້ນຈາກການເຮັດຫຍັງ? ເປັນກຣາຟິກດີໄຊເນີ ເປັນພາດທາມ ເຄິ່ງມື້ນີ້ແຫຼະ ກໍໄປເຮັດຊ່ວຍເປັນບໍລິສັດນ້ອຍໆ ເປັນ SME ນ້ອຍໆ. ເປັນຊ່ວງປີສຸດທ້າຍແມ່ນບໍ່ທີ່ໄປເຮັດ? ບໍ່ສຸດທ້າຍ ປີ 3 ປີ 4 ມັນມີ 5 ປີເນາະ ຕອນຕະກີ້. ປີສຸດທ້າຍເຮົາອຸທິດເວລາຊີວິດແມ່ນເຮັດໂປຣເຈັກເກມຢ່າງດຽວ. ໂອ້ ໂຕເກມທີ່ເຮົາເວົ້າເຖິງເມື່ອກີ້. ແມ່ນ ເຮົາເຮັດແຕ່ປີ 1 ຫັ້ນແຫຼະ ເຮົາເຮັດໄປເລື້ອຍໆ ຮອດປີ 5. ສະແດງວ່າໂຕທີ່ເຮົາເວົ້າກັນຢູ່ຕອນນີ້ວ່າເລີ່ມເຮັດວຽກຫັ້ນແມ່ນປະມານປີ 3 ປີ 4 ແມ່ນກ່ອນທີ່ຈະໄປເຮັດໂຕເກມເນາະ. ແມ່ນ ພໍຮອດປີ 5 ປຶບ ເຮົາຄອບທຸກບ່ອນເລີຍ. ເຮົາຂໍໂຟກັສໃສ່ໂຕນີ້ ແບບເຮົາຊິທຸ່ມເທຊີວິດທຸກຢ່າງໃສ່ກັບໂຕນີ້ ແລ້ວເຮົາກະເຮັດຈັ່ງຊັ້ນແທ້ນະ. I see I see. ຊັ້ນທີ່ມາທີ່ໄປກ່ອນຊິມາເປັນດິຈິຕອລແມ່ນເກີດຂຶ້ນໄດ້ຈັ່ງໃດ? ກໍໄປເຮັດວຽກເນາະ ວັນນັ້ນກໍໄປເຮັດວຽກນຳອັນນ່າ ບໍລິສັດຕ່າງໆ ເລີ່ມຈະເປັນສາຍກຣາຟິກ ອອກແນວດີໄຊໜ້ອຍໜຶ່ງ ແຕ່ບໍ່ໄດ້ຂຽນໂປຣແກຣມຊ້ຳ ເຂົາເຈົ້າຈົບ ຈັ່ງໃດຈົບມາ ກໍບໍ່ເປັນຫຍັງ ກໍເຮົາກໍມັກທັງສອງຫັ້ນນະ ກໍເຮັດກຣາຟິກ ເຮັດກຣາຟິກ ມັນກໍເລີ່ມມາຍຸກຂອງດິຈິຕອລມາເກັດຕິງ ແລ້ວນີ້ເຮົາກໍໄດ້ເຮັດກ່ຽວກັບບໍລິສັດດິຈິຕອລມາເກັດຕິງ ໄດ້ຮຽນແລ້ວກໍໄດ້ເປັນອາດໄດເຣັກເຕີຊີ້ນະ ກໍເລີ່ມເຂົ້າໃຈວ່າມັນເວີກໄດ້ ມັນເປັນບິສເນັສໄດ້ ດ້ວຍຄວາມທີ່ເຮົາກະຢູ່ໃນອັນແວດວົງຂອງເຟສບຸກ ແບບເຮົາເປັນເທັກເນາະ ເຮົາກໍຊິຫຼິ້ນເຟສບຸກຕັ້ງແຕ່ມັນເລີ່ມເຂົ້າມາລາວຈັ່ງຊີ້ແຫຼະ ຫຼິ້ນແລ້ວກະຫາເຮັດນັ້ນເຮັດນີ້ກັບເຟສບຸກ ໂດຍສະເພາະການຕັ້ງເພຈ ການຫຍັງ ລາວເຮັດຄອມມູນິຕີກ່ຽວກັບຄອສເພລ ລາວໂອຕາຄຸຄລັບ ແລ້ວກະຄອມມູນິຕີຂອງນັກພັດທະນາວິນໂດສໃນລາວ. ບໍ່ເຄີຍຮູ້ວ່າເປັນສາຍຄອສເພລພ້ອມບໍ່ນີ້? ອັນນີ້ກໍອີກໄຊເຄວສໜຶ່ງ ແລ້ວກະເຮັດສິ່ງເຫຼົ່ານີ້ຫັ້ນນະ ເຮົາໄດ້ຮຽນຮູ້ເລື່ອງການບໍລິຫານຄອມມູນິຕີໂດຍຜ່ານໂຊຊຽວມີເດຍ ຊຶ່ງຄວາມຮູ້ນີ້ເຮົາໄປພັດທະນາຕໍ່ມາເປັນຕົວນີ້ແຫຼະ ມາເກັດຕິງ ໃນເລື່ອງຂອງດິຈິຕອລມາເກັດຕິງນີ້ແຫຼະ ແລ້ວກະມີຄວາມຮູ້ປະມານນີ້ເນາະ ແລ້ວກະໄປປະກວດ ໄປແຂ່ງສະຕາດອັບວີກເກັນ ແລ້ວທາງອັນນ່າ ທີມທີ່ວ່າເພິ່ນຈັດ ເພິ່ນຢາກລົງທຶນນຳ ເພິ່ນສົນໃຈໃນສິ່ງທີ່ເຮົາເຮັດ ແລ້ວກໍໄດ້ມາຕັ້ງເປັນດິຈິຕອລ ຊຶ່ງມີໂຄຟາວເດີຮ່ວມກັນ ແລ້ວກໍຊິມີໄອ້ໂບ ເຈດຕະນາ ແລ້ວກໍຊຸຍໂຍ ຕອນນັ້ນຊຸຍໂຍຍັງຢູ່ອາເມລິກາ ແຕ່ວ່າເຮົາເຮັດວຽກແບບຜ່ານອອນລາຍກັນ ຊຶ່ງຕອນນັ້ນເລີ່ມມີສະຕາດອັບມີຫຍັງ ເຮົາເຮັດລອງຣັນໄປແລ້ວ ມີພວກອັນແອັບຕ່າງໆ ແອັບ 856 ນາວ ແອັບສະປູນ ມີຫຍັງຫັ້ນແຫຼະ ກໍລອງຣັນໄປ ແລ້ວກໍໃນຂະນະນັ້ນກໍ ໂອເຄ ເຮັດດິຈິຕອລ ຊິເປັນດິຈິຕອລມາເກັດຕິງ ໂດຍໃຊ້ເທັກໂນໂລຊີຕ່າງໆ ມາເຮັດເລື່ອງຂອງມາເກັດຕິງ ແລ້ວກໍເຮັດມາຮອດດຽວນີ້ ເອົາຊື່ໆ 8 ປີແລ້ວ. ວ້າວ 8 ປີແລ້ວບໍ? ແມ່ນ. ກໍຖືວ່າເວລາຜ່ານໄປໄວເນາະ. ໄວ. ແລ້ວບັດນີ້ ອັນ ດ້ວຍຄວາມທີ່ວ່າດິຈິຕອລເອງ ນັບຕັ້ງແຕ່ເລີ່ມຕົ້ນມາຈົນຮອດຕອນນີ້ເນາະ ເຮົາເລີ່ມຂະຫຍາຍ ເຮົາເລີ່ມແຕກລາຍເປັນບິສເນັສວິວຫຼາຍໆອັນແລ້ວ ຖືກບໍ່? ພໍຈະເລົ່າໃຫ້ຟັງໄດ້ບໍ່ ໂຕນີ້? ແມ່ນ. ແລ້ວກະອັນໜຶ່ງທີ່ຄົນໜ້າຈະຮູ້ແດ່ກະຊິແມ່ນມ່ວນຫັ້ນແຫຼະ. ເຮົາກໍເລີ່ມເຮັດຕັ້ງແຕ່ເຮັດດິຈິຕອລແປັບໜຶ່ງ ປະມານຈັກເດືອນນີ້ແຫຼະ ເຮົາກໍເລີ່ມເຮັດມ່ວນ ເພາະວ່າເຮົາໄດ້ມີໂອກາດລົມກັບ ຕອນເຮົາກໍໄປພິດໂປຣເຈັກຂອງດິຈິຕອລກັບຜູ້ຕ່າງໆ ນັກລົງທຶນຕ່າງໆ ກັບສະຕາດອັບເນາະ ລວມແລ້ວໄດ້ມີໂອກາດໄປກຸງເທບ ໄປງານ ສະຕາດອັບໄທແລນນີ້ ເຮົາກໍໄປທຳຄວາມຮູ້ຈັກກັບສະຕາດອັບຕ່າງໆ ເຮົາກໍເປັນນ້ອງໆ ນ້ອງນ້ອຍ ແລ້ວໄດ້ໄປລົມກັບສະໜຸກ ສະໜຸກ.com ແລ້ວກໍສົນໃຈຢາກມາເຮັດຄອນເທັນພາສາລາວ ກໍເຮັດໂປຣເຈັກມ່ວນຂຶ້ນມາ ເຮົາກໍເຮັດມ່ວນຂຶ້ນມາຢູ່ບ້ານ ຢູ່ເບື້ອງລາວເຮົາ ແລ້ວກໍເລີ່ມເປັນ business unit ຂຶ້ນມາເນາະ ມ່ວນກໍຊິເປັນສື່ມີເດຍອັນໜຶ່ງໃນອອນລາຍ ແລ້ວກໍເລີ່ມມາຈັບທາງຫຼາຍຂຶ້ນ ກໍຊິມາເນັ້ນໃນເລື່ອງຄອນເທັນກ່ຽວກັບ pop culture ຫຼາຍຂຶ້ນ ຊິວ່າມັນເປັນເລື່ອງຂອງສິລະປະ ດົນຕີ ການສະແດງ ກໍຊິແມ່ນກ່ຽວກັບບັນເທີງຫັ້ນແຫຼະ ແຕ່ວ່າກໍຊິບໍ່ແມ່ນບັນເທີງແບບຫຼາຍຄົນຄິດໃນພາບສະໄໝ 10-20 ປີກ່ອນ ບັນເທີງກໍຊິເປັນແບບໂຊນໜຶ່ງ ແຕ່ວ່າປັດຈຸບັນບັນເທີງມັນຢູ່ໃກ້ໂຕເຮົາຫຼາຍຂຶ້ນ ເຮົາກໍເຮັດໃຫ້ມັນແບບວ່າເຊື່ອມຈອດກັນຫຼາຍຂຶ້ນ ຄົນທົ່ວໄປກໍສາມາດຮັບຮູ້ຂ່າວບັນເທີງ ຫຼືວ່າຕິດຕາມສິລະປິນນັກສະແດງຕ່າງໆ ໃນມຸມທີ່ວ່າກັນເອງຫຼາຍຂຶ້ນ ບໍ່ໄດ້ແຕ່ໃນມຸມຂອງຜົນງານເທົ່ານັ້ນ ຍັງເປັນມຸມທີ່ວ່າ ອີກມຸມທີ່ເຂົາເຈົ້າບໍ່ຄ່ອຍໄດ້ມີໂອກາດໄດ້ເວົ້າເຖິງຊີ້ນະ ເຮົາກໍອາດຈະເປັນບົດສຳພາດ ຫຼືວ່າເປັນແງ່ມຸມອື່ນໆ ກໍຊິເປັນຄອນເທັນເວນັ້ນທີ່ຄົນອາດຈະຮູ້ຈັກແດ່ ເພາະວ່າດິຈິຕອລຊິເປັນເບື້ອງຫຼັງຫຼາຍກວ່າໃນການເຮັດມາເກັດຕິງໃຫ້ກັບແບຣນ ໃຫ້ກັບລູກຄ້າຊີ້ນະ ຈະເປັນໂປຣເຈັກເປັນກັບແບຣນລູກຄ້າ ແຕ່ມ່ວນຈະເປັນໂປຣເຈັກທີ່ເຮັດໃຫ້ຄົນເຂົ້າເຖິງໄດ້ເລີຍ ເຂົ້າໄປເພຈກໍສາມາດໂຕ້ຕອບກັບແອດມິນ ກັບທີມງານພວກເຮົາໄດ້ເລີຍ ກໍມ່ວນໆຕາມຊື່ຄອນເຊັບຂອງມັນຊີ້ນະ. ນັບມາຈົນຮອດຕອນນີ້ ມ່ວນຂອງເຮົາເຮັດມາໄດ້ດົນປານໃດລະ? ສ່ຳໆກັນ ກໍເກືອບ 8 ປີຄືກັນ 8 ປີຄືກັນ ແລ້ວກະມັນກໍປ່ຽນຜ່ານຍຸກໄປເລື້ອຍໆ ຕັ້ງແຕ່ທຳອິດທີ່ມັນເປັນຂ່າວ ເປັນ news portal ເນາະ ມີຫຍັງໃໝ່ໆ ເຮົາກໍເປັນຂ່າວ ແລ້ວເຮົາເລີ່ມຈັບທາງ ເຮົາເລີ່ມເບິ່ງເທຣນຕ່າງໆ ເຮົາຫາຈຸດເອກະລັກຂອງເຮົາໃນຊ່ວງປ່ຽນຜ່ານ ໂດຍສະເພາະຊ່ວງທີ່ກ່ອນໂຄວິດໜ້ອຍໜຶ່ງແຫຼະ ເຮົາເຫັນວ່າໃນເລື່ອງບັນເທີງນີ້ ຍັງບໍ່ທັນມີໃຜເຮັດສື່ໃນແບບທີ່ເຮົາຢາກເຫັນ ອາດຈະມີຄົນເຮັດສື່ຕ່າງໆ ແຕ່ວ່າແບບທີ່ເຮົາຢາກເຫັນ ແບບທີ່ເຮົາເຊື່ອນະ ເຮົາຍັງບໍ່ເຮັດ ເຮົາກໍເລີຍລົມກັບທີມງານວ່າ ເຮົາຢາກລອງເຮັດໂຕນີ້ບໍ່ ເພາະວ່າເຮົາເຫັນຖານລະ ເຮົາເຫັນ data ລະ ເຮົາເຫັນ data ວ່າ ເຮີ້ຍ ເວລາເຮົາລົງກ່ຽວກັບບັນເທີງ ເພາະຂ່າວມີຫຼາຍໝວດເນາະ ແຕ່ເວລາເຮົາລົງກ່ຽວກັບບັນເທີງໃນແບບຂອງເຮົາເດ້ ໃນສະໄຕຂອງເຮົາ ຄົນມັກ ເວລາເຮົາລົມເລື່ອງອື່ນ ຄົນບໍ່ຄ່ອຍມີປະຕິສຳພັນປານໃດ ແຕ່ວ່າເວລາເຮົາລົມບັນເທີງ ເອີຍ ຄົນມັກ ມັນເຂົ້າເຖິງງ່າຍ ແລ້ວເຮົາເຮັດໃນຮູບແບບທີ່ວ່າບໍ່ຄືຄົນອື່ນເຮັດປານໃດ ແລ້ວເຮົາເຫັນຊ່ອງທາງ ແລ້ວກໍເລີ່ມແບບຕໍ່ຍອດມັນ ເລີ່ມຕໍ່ຍອດມັນ ເລີ່ມພັດທະນາມັນໃຫ້ມັນແຂງແຮງຂຶ້ນ ໃຫ້ມັນເປັນ exclusive ຂຶ້ນ ແລ້ວກໍຊິມີຫຼາຍໆຢ່າງ ຄັນເບິ່ງສັງເກດ ເຮົາຊິມີເປັນໝວດ ເປັນໝວດ ໝວດເພງ ໝວດຟິມ ໝວດເບື້ອງຫຼັງ ໝວດເບື້ອງໜ້າ ເບື້ອງຫຼັງເຮົາກໍບໍ່ຖິ້ມ ເພາະວ່າສຳຄັນແຮງສຳລັບບ້ານເຮົາທີ່ມັນມີຫຼາຍໆອາຊີບເລີຍ ອັນນີ້ກໍຢາກເວົ້າຄືກັນວ່າ ໃນແວດວົງບັນເທີງ ຫຼື creativity ນີ້ນະ ມັນມີຫຼາຍອາຊີບທີ່ຄົນບໍ່ເຫັນ ແຕ່ສຳຄັນ ຂາດບໍ່ໄດ້ ໃນໜຶ່ງກອງປະກວດ ສົມມຸດກອງປະກວດດົນຕີ ຫຼືກອງປະກວດມິສຕ່າງໆ ພາບເບື້ອງໜ້າເຮົາເຫັນແຕ່ມິສຕ່າງໆທີ່ອອກມາຕ່າງໆ ແຕ່ວ່າຊ່າງແຕ່ງໜ້າລະ ຊ່າງຊຸດ ເຮັດຊຸດ ເລື່ອງຄອສຕູມ ເລື່ອງຂອງສະໄຕລິສຕ່າງໆ ຄົນທີ່ເບິ່ງໂປຣເຈັກ ຄົນທີ່ເຮັດມາເກັດຕິງຕ່າງໆ ໂອ້ ມັນເປັນອີໂກຊິສເຕັມ ມັນເປັນອັນນ່າ ຫຼາຍໆພາກສ່ວນມາຮ່ວມກັນ ແລ້ວເຮັດໃຫ້ມັນອອກເປັນເບື້ອງໜ້າ ທັງດີໄຊ ທັງຖ່າຍທຳ ຕາກ້ອງນີ້ສຳຄັນໝົດເລີຍ ແຕ່ຄົນອາດຈະບໍ່ຄ່ອຍເຫັນມຸມເຫຼົ່ານັ້ນ ເຮົາກໍຢາກຖ່າຍທອດວ່າ ເອີຍ ມັນມີແນວນີ້ໃດ ສົມມຸດກອງປະກວດກອງປະກວດ ມັນສ້າງອາຊີບ ມັນສ້າງວຽກເຮັດງານທຳທີ່ແບບວ່າເປັນອີໂກຊິສເຕັມ ອາດຈະບໍ່ໄດ້ເບິ່ງເປັນຄືແບບໃນມຸມທີ່ວ່າເປັນອາຊີບປະຈຳຫຍັງ ແຕ່ມັນຂາດບໍ່ໄດ້ ແມ່ນ ສິລະປິນ ນັກດົນຕີ ເວລາມີໂຊໜຶ່ງ ມັນຕ້ອງມີການສະແດງ ມີນັກເຕັ້ນ ມີນັກດົນຕີ ນັກຄິດທ່າເຕັ້ນ ເພາະວ່າມັນມີຫຼາຍເລີຍ ເຮົາເປີດໂລກ ເຮົາເຫັນແລ້ວ ເຮົາເປີດໂລກແລ້ວ ເຮົາຢາກຊັບພອດເຂົາເຈົ້າ ເຮົາຢາກເອົາເຂົາເຈົ້າຢູ່ໃກ້ຊິດກັບຄົນທາງໜ້າຫຼາຍຂຶ້ນ ອັນນີ້ເຮົາ ແລ້ວເຮົາເອງກໍເປັນກຣາຟິກດີໄຊ ແລ້ວກໍເຮົາກໍມີທີມທີ່ແບບວ່າເຮັດໂປຣດັກຊັນ ເຮົາຮູ້ວ່າເບື້ອງຫຼັງມັນເປັນຈັ່ງໃດ ແລ້ວເຮົາກໍວ່າຊີວິດເບື້ອງຫຼັງຫຼາຍໆຄົນກໍຍັງບໍ່ທັນໄດ້ມີໂອກາດໄດ້ຖ່າຍທອດ ຫຼືວ່າເຫັນພາບໂຕນີ້ນະ ເຮັດໃຫ້ສັງຄົມເຫັນວ່າ ເອີຍ ມັນເປັນອາຊີບໃດ ມັນເປັນອີໂກຊິສເຕັມອັນໜຶ່ງໃດ ຈະໄດ້ແບບວ່າມີຄວາມ ເອີ້ນວ່າ appreciate ເນາະ ຫຼືວ່າມີຄວາມຊື່ນຊົມເວລາເຮົາເຫັນເບື້ອງໜ້າ ເວລາເຮົາໄດ້ຟັງເພງເພງໜຶ່ງ ເຮົາຊື່ນຊົມເຖິງທີມງານ ເຮົາຊື່ນຊົມເຖິງໂປຣດິວເຊີ ເບື້ອງຫຼັງ ຄົນແຕ່ງຕ່າງໆ ມັນເກີດ Art Appreciation ການຊື່ນຊົມງານສິລະປະທີ່ມີອີກເລເຢີໜຶ່ງ ບໍ່ແມ່ນເລເຢີເບື້ອງໜ້າ ເລເຢີເບື້ອງຫຼັງ ເຮົາມັກແນວນັ້ນ ມັນມັກແດ່ ທີມງານເຮົາກໍມັກແດ່ ເຮົາກໍເລີຍຢາກເຮັດ. ວ້າວ ແລ້ວກໍເຮັດໃຫ້ມ່ວນມາຈົນໄດ້ຮອດທຸກມື້ນີ້ເນາະ. ແມ່ນໆໆ ແລ້ວຮູ້ສຶກວ່າຟັງທາງອ້າຍຈອນນີເວົ້າກໍເຫັນພາບດຽວກັນເລີຍ ເພາະວ່າຮູ້ສຶກວ່າທີ່ຈິງຄັນເວົ້າໃນມຸມຂອງ The Biz Hub ເອງເນາະ ທີ່ເຮົາເຮັດໂຕນີ້ກໍແມ່ນຢາກສົ່ງເສີມຜູ້ປະກອບການອີ່ຫຼີ ເພາະຄັນຊິເວົ້າແລ້ວການມີຜູ້ປະກອບການເພີ່ມຂຶ້ນ ກໍເທົ່າກັບມີຄົນທີ່ສະໜອງວຽກງານທຳຫຼາຍຂຶ້ນ ແມ່ນ ເຮັດໃຫ້ເສດຖະກິດດີຂຶ້ນ ເຮັດໃຫ້ຫຼາຍໆຄົນໄດ້ເຂົ້າມາ ເອີ້ນວ່າເທກບົດບາດໂຕນີ້ເນາະ ແມ່ນ ໃນການແທນທີ່ຈະເປັນ job seeker ແຕ່ວ່າກ້າວມາເປັນ job creator ທີ່ໄວ້ໃຫ້ຄົນໄດ້ມີວຽກງານທຳນຳ ແລະມີໂອກາດໄດ້ຮູ້ສຶກວ່າໄປລາຍການມ່ວນເທື່ອໜຶ່ງ ຕອນນັ້ນທີ່ສຳພາດກັບງານ Job Fest ເນາະ ຮູ້ສຶກວ່າກໍເປັນໂອກາດດີຫຼາຍ ທີ່ໄດ້ໄປເຫັນໃນເລື່ອງຂອງການເຮັດວຽກຂອງໄວໜຸ່ມ ແລ້ວຮູ້ສຶກວ່າເຫັນຫຼາຍໆຄົນທີ່ກໍເຂົ້າເຖິງແຫຼ່ງຂໍ້ມູນແບບນີ້ໄດ້ເນາະ ພຽງແຕ່ບາງຄັ້ງຂໍ້ມູນບາງຢ່າງເຮົາເຮັດຈັ່ງໃດໃຫ້ມັນຍ່ອຍງ່າຍ ແມ່ນ ໃຫ້ຄົນສາມາດເຂົ້າເຖິງໄດ້ ແລ້ວກໍແງ່ມຸມທີ່ຄົນບໍ່ເຄີຍຮູ້ບໍ່ເຄີຍເຫັນມາກ່ອນ ແມ່ນໆ ກໍເລີຍຮູ້ສຶກວ່າເປັນຈຸດແຂງຂອງມ່ວນອີ່ຫຼີ ທີ່ວ່າ ແມ່ນ ຈາກທີ່ໄດ້ໄປເຮັດວຽກນຳກັນ. ບັດນີ້ ດ້ວຍຄວາມທີ່ຟັງອ້າຍຈອນນີເວົ້າຫັ້ນແຫຼະ ວ່າເປົ້າໝາຍຂອງເຮົາຄືການຢາກສົ່ງເສີມຄົນເຫຼົ່ານີ້ຢູ່ແລ້ວເນາະ ຈົນປັດຈຸບັນຈາກມ່ວນກໍໄດ້ກ້າວມາເປັນອີກໂຕໜຶ່ງ ເອີ້ນວ່າ KLab ບໍ່ຮູ້ວ່າໂຕນີ້ພໍຊິເວົ້າເຖິງຈັກໜ້ອຍໜຶ່ງໄດ້ບໍ່? ໂຕ KLab KLab ແມ່ນ KLab ນີ້ກະເປັນໂປຣເຈັກ ເຮົາເຫັນແລ້ວ ເຮົາເຫັນວ່າໃນເລື່ອງຂອງດິຈິຕອລຕ່າງໆ ມັນສຳຄັນ ແລ້ວກະເຮົາກໍເຮັດດິຈິຕອລເນາະ ເປັນມາເກັດຕິງຫັ້ນນະ ມັນຊິມີວຽກໜຶ່ງເອີ້ນວ່າ influencer marketing ກໍຄືເຮົາຕ້ອງເຮັດຈັ່ງໃດເພື່ອໃຫ້ແບຣນເຂົ້າມາສະປອນເຊີຊິບໃຫ້ກັບອິນຟລູເອນເຊີຕ່າງໆ ໃຫ້ເຂົາເຈົ້າເປັນອາຊີບໄດ້ຫັ້ນນະ. ອິນຟລູເອນເຊີກໍເຮັດໄປເນາະ ແຕ່ວ່າຢູ່ລາວມັນຕ່າງເດ້ ມັນບໍ່ຄືຕ່າງປະເທດທີ່ວ່າມັນໄດ້ຈາກວິວ ມັນໄດ້ຈາກຄ່າທີ່ວ່າຈາກແພລດຟອມໃຫ້ເງິນ ແຕ່ບ້ານເຮົາ ຕໍ່ໃຫ້ເຮົາໄດ້ ຕອນຕະກີ້ເນາະ ຕໍ່ໃຫ້ເຮົາໄດ້ລ້ານວິວຫຍັງ ມັນກໍບໍ່ໄດ້ມີເປັນເມັດເງິນກັບມາ ແຕ່ວ່າເຂົາເຮັດໄປດ້ວຍແພຊຊັນແທ້ໆ ແຕ່ກະທາງລູກຄ້າເອງກໍເລີ່ມ ເພາະວ່າເຂົາເຈົ້າມາແຕ່ຕ່າງປະເທດ ລູກຄ້າເຮົາສ່ວນໃຫຍ່ເຂົາເຈົ້າຈະມີພາບຂອງອຸດສາຫະກຳບ້ານເຂົາເຈົ້າວ່າ ມັນຊິມີຈັ່ງຊັ້ນ ອິນຟລູເອນເຊີຈັ່ງຊີ້ ເຮົາຊິເຮັດຈັ່ງໃດ ເຮົາກໍເລີ່ມມາໂຕນີ້ ແລ້ວກໍຕັ້ງເປັນຊື່ໂປຣເຈັກວ່າ KOLab ມາຈາກ KOL Lab ເນາະ KOL ກໍແມ່ນ Key Opinion Leader ຫັ້ນ ທີ່ວ່າຄົນມັກ ໃນວົງການມາເກັດຕິງກໍຊິໃຊ້ກັນເລື້ອຍໆ ແລ້ວເຫັນວ່າຄຳວ່າ Lab ມັນກໍເປັນຄ້າຍໆແບບຫ້ອງທົດລອງ ເປັນ Lab ເຮົາເຊື່ອມສອງຄຳເຂົ້າກັນເປັນ KOLab Collaboration ພ້ອມຊີ້ນະ ເປັນການ Collaboration ລະຫວ່າງແບຣນກັບໂຕອິນຟລູເອນເຊີ ຫຼືວ່າໂຕຜູ້ຄົນ ກໍເປັນອັນໜຶ່ງທີ່ challenge ແລ້ວກໍໃໝ່ສຳລັບບ້ານເຮົາຫຼາຍ ທີ່ຈະເບິ່ງມັນເປັນອີກໜຶ່ງອາຊີບຄືກັນ ນີ້ກໍເປັນອີກໜຶ່ງອາຊີບຄືກັນ ບໍ່ວ່າຈະເປັນເລື່ອງຂອງການບໍລິຫານຈັດການໂປຣເຈັກຕ່າງໆ ທີ່ວ່າຄົນເຫຼົ່ານັ້ນຈະຕ້ອງໄດ້ຮັບ brief ເລື່ອງຂອງຄ່າໃຊ້ຈ່າຍ ເງິນ ອາກອນຕ່າງໆ ເຮົາກໍຊິເບິ່ງເລື່ອງນີ້ໃຫ້ຊ່ວຍເຂົາເຈົ້າ ເພື່ອໃຫ້ເຂົາເຈົ້າເຫັນພາບວ່າ ຄັນເຂົາເຈົ້າຕັ້ງໃຈເຮັດສິ່ງເຫຼົ່ານີ້ ເຊັ່ນວ່າມັນເປັນແພຊຊັນຂອງເຂົາເຈົ້າຢູ່ແລ້ວ ແລ້ວເຫັນວ່າເປັນອີກໜຶ່ງຊ່ອງທາງໃນການທີ່ວ່າເປັນລາຍຮັບ ຫຼືວ່າເປັນອາຊີບໄດ້ກໍດີຫັ້ນນະ ເຮົາກໍຄິດວ່າມັນເປັນການສ້າງວຽກເຮັດງານທຳອີກຢ່າງໜຶ່ງຄືກັນ ແລ້ວກໍມີຫຼາຍຄົນ ໂດຍສະເພາະແມ່ນໄວໜຸ່ມນີ້ແຫຼະ ທີ່ເຂົາເຈົ້າມີທາເລັນ ເຂົາເຈົ້າມີຄວາມສາມາດໃນການສະແດງອອກ ໃນການຄວາມຄິດສ້າງສັນ ຫຼາຍໆອັນກໍເປັນແບບວ່າເຮັດເປັນມຸກຕະຫຼົກຈັ່ງຊີ້ນະ ເບິ່ງແລ້ວເຮົາກໍງຶດວ່າຄວາມໄອເດຍ ຄຣີເອທີບນະ ມັນສ້າງສັນ ແລ້ວກໍປະສົບຜົນສຳເລັດໃນແງ່ນັ້ນຫຼາຍເດ້ ຫາກເຮັດຈັ່ງໃດໃຫ້ເຂົາເຈົ້າຮູ້ສຶກວ່າມັນໄປຕໍ່ໄດ້ ມັນເປັນຫາລ້ຽງຊີບໄດ້ກັບສິ່ງນີ້ ກັບໄອເດຍທີ່ເຂົາເຈົ້າມີ ໃຫ້ເຂົາເຈົ້າແບບວ່າເຊື່ອໃນສິ່ງທີ່ເຂົາເຈົ້າເຮັດນັ້ນແຫຼະ ແລ້ວເຮົາກໍຊິເປັນອີກສ່ວນໜຶ່ງ ໃຫ້ເຂົາເຈົ້າໄດ້ຕໍ່ຍອດ ແລ້ວກະຮູ້ສຶກວ່າເປັນສ່ວນໜຶ່ງຂອງກັນແລະກັນ ເປັນອີໂກຊິສເຕັມນຳກັນຊີ້ນະ ເພາະວ່າຄັນເຮັດແຕ່ແຄ່ຄອນເທັນຊື່ໆ ແລ້ວບໍ່ໄດ້ມີຫຍັງກັບມາເປັນລ້ຽງຊີບ ມື້ໃດມື້ໜຶ່ງກໍເມື່ອຍ ຄັນຊິວ່າເນາະ ກໍເປັນແນວນັ້ນ ແລ້ວກະເຮົາກໍເຮັດໂຕນີ້ຂຶ້ນມາ ແຕກຍອດໄປ ກໍຊິມີ ມັນຈະເປັນແນວນັ້ນແຫຼະ ເວລາເຮົາເຮັດດິຈິຕອລ ເວລາເຮົາເຫັນເພນພອຍ ເພາະເຮົາເກີດຈາກສະຕາດອັບເນາະ ເວລາເຮົາເຫັນເພນພອຍ ເຮົາເຫັນຈຸດທີ່ວ່າ ເອະ ມັນຍັງບໍ່ມີໃຜຫຼິ້ນໃນໂຕນີ້ເທື່ອ ບໍ່ມີໃຜມາແກ້ບັນຫາໂຕນີ້ເທື່ອ ຫຼືວ່າຍັງແກ້ໃນແບບທີ່ເຮົາຍັງບໍ່ໄດ້ຢາກໄດ້ຫັ້ນນະ ເອະ ເຮົາລອງເຮັດເບິ່ງບໍ່ ເຮົາກໍລົມກັບທີມງານວ່າ ໂຕນີ້ເຮົາຊິແກ້ຈັ່ງໃດດີ ເຮົາມີໄອເດຍຫຍັງກັນ ມາລົມກັນຈັ່ງຊີ້ນະ ໃນມຸມໜຶ່ງກໍມ່ວນເດ້ ແລ້ວເຮົາກໍເຫັນທີມງານກໍມ່ວນກັບມັນ ບໍ່ໄດ້ຄິດວ່າມັນເປັນສິ່ງທີ່ແບບວ່າເຮັດແລ້ວແບບທໍ້ຖອຍ ເຮົາມີກຳລັງໃຈ ເພາະເຮົາເຮັດເພື່ອອີກຫຼາຍໆຊີວິດ ເວລາເຮົາຄິດຈັ່ງຊີ້ແລ້ວ ເຮົາມີກຳລັງໃຈ ຢາກຈະເຮັດໃນແຕ່ລະວັນ ແຕ່ລະມື້ເລີຍ. ເພາະມັນເຮັດໃຫ້ຮູ້ສຶກວ່າທຸກມື້ມັນມີຄວາມໝາຍເນາະ. ແມ່ນ. ຈາກທີ່ຟັງມາຖືວ່າຫຼາຍຄົນອາດຈະເຫັນພາບມ່ວນ ໃນດ້ານຂອງສາຍທີ່ໃຫ້ຄວາມບັນເທີງ, ແຕ່ເຊື່ອວ່າເບື້ອງຫຼັງແລ້ວເລິກໆເນາະ ທາງທີມຜູ້ຈັດເອງ ຫຼືວ່າແມ້ແຕ່ທາງອ້າຍຈອນນີເອງ ກໍມີຫຍັງທີ່ຢາກສອດແຊກເຂົ້າໄປຢູ່ໃນມ່ວນ ຖືກບໍ່? ແມ່ນໆ ໃນອັນນ່າ ສະໂລແກນຂອງເຮົາກໍແມ່ນຫຍັງເກາະ ບັນເທີງແບບມີສາລະ. ທີ່ວ່າໃນຕອນທຳອິດທີ່ເຮົາເຮັດໄວ້ ມັນກໍແມ່ນຢູ່ເຮົາເວົ້າເລື່ອງບັນເທີງ ແຕ່ວ່າເຮົາເວົ້າມຸມທີ່ແບບວ່າສ້າງສັນ ແລ້ວກະເຮັດໃຫ້ສອດແຊກສາລະເຂົ້າໄປ. ຢ່າງເຊັ່ນ ແບບວ່າເລື່ອງຂອງ ທີ່ມັນກໍບໍ່ແມ່ນບັນເທີງແບບຕ້ອງເປັນວົງການບັນເທີງແບບຊັ້ນ ແຕ່ວ່າມັນເວົ້າເລື່ອງຄວາມຄິດສ້າງສັນຫຼາຍກວ່າ ໂດຍພາບລວມ. ຢ່າງເຊັ່ນວ່າວຽກງານສະໄໝໃໝ່ ເຮົາກໍເວົ້າເຖິງມັນ ຫຼືວ່າເປັນເລື່ອງຂອງຜູ້ຄົນທີ່ວ່າຢູ່ໃນຊ່ວງອາຍຸທີ່ວ່າເລີ່ມເຂົ້າເຮັດວຽກຈັ່ງຊີ້ ມັນກໍຊິມີໃນແງ່ຂອງທິບເນາະ. ມັນຊິມີມ່ວນທິບຕົວໜຶ່ງ ເວົ້າເລື່ອງສາຍສຳພັນກັບເພື່ອນຮ່ວມງານ ກັບຄົນອ້ອມຂ້າງຊີ້ນະ. ຊຶ່ງມັນກໍຊິເປັນເລົ່າໃນມຸມທີ່ແບບສະໄຕຂອງເຮົາແຫຼະ. ຄັນໃຜຕິດຕາມຊິຮູ້ວ່າສະໄຕຂອງເຮົາຊິເປັນ entertainment ໜ້ອຍໜຶ່ງ ກໍຄືໃຫ້ແງ່ຄິດ. ພ້ອມກັນນັ້ນບໍ່ໄດ້ຊີຣຽສ ບໍ່ໄດ້ແບບວ່າເປັນວິຊາການມາເປັນບົດວິໄຈຂະໜາດນັ້ນ. ມັນອ່ານແລ້ວມັນມ່ວນຕະຫຼົກດ້ວຍຊ້ຳຫັ້ນນະ. ແຕ່ວ່າໄດ້ອີ່ຫຍັງກັບໄປແນ່ນອນ. ເຮົາຄ່ອນຂ້າງໝັ້ນໃຈວ່າມັນຊິໄດ້ແງ່ມຸມ ຫຼືແມ້ກະທັ່ງເວລາເຮົາເວົ້າເຖິງສິ່ງທີ່ແບບວ່າບັນເທີງເລີຍ ກໍຄືແບບມິສຕ່າງໆ ທີ່ເຂົາເຈົ້າໃຫ້ຄວາມບັນເທີງ ເປັນ entertainment ຢ່າງໜຶ່ງເນາະ. ມັນກໍຊິມີແງ່ມຸມທີ່ເຂົາເຈົ້າຖ່າຍທອດເລື່ອງມຸມມອງໃນການທີ່ວ່າເຂົາເຈົ້າມາປະກວດ ຫຼືແມ້ກະທັ່ງແບບສິ່ງທີ່ເຂົາເຈົ້າຢາກຈະສື່ສານອອກມາ ທີ່ເປັນເມສເສດຕ່າງໆເຫຼົ່ານີ້ນະ. ເຮົາກໍໄດ້ຖ່າຍທອດສິ່ງເຫຼົ່ານີ້ອອກມາ ແລ້ວກໍເລົ່າໃນແບບຂອງມ່ວນເອງ. ອາດຈະມີໃນແບບສະກູບ ສຳພາດພິເສດ ຫຼືວ່າເປັນເບື້ອງຫຼັງ ເຮົາກໍເຄີຍສຳພາດມາຄືກັນ ຊິກໍໄດ້ແງ່ມຸມນີ້ໃຫ້ຄົນໄດ້ເຫັນວ່າ ເອີຍ ມັນໜ້າສົນໃຈຫຼາຍກວ່າບັນເທີງເດ້. ແລ້ວກໍມີອີກແງ່ມຸມໜຶ່ງບັດນີ້ທີ່ຢາກຊວນອ້າຍຈອນນີໃຫ້ເລົ່າໃຫ້ກັບທ່ານຜູ້ຊົມທຸກໆຄົນຟັງເນາະ ກໍຄືວ່າດ້ວຍແບັກກຣາວທີ່ວ່າທາງອ້າຍຈອນນີເປັນທັງຟຣີແລນສ໌ ເປັນທັງພະນັກງານ ແລ້ວກໍປັດຈຸບັນເປັນຜູ້ບໍລິຫານ ແລ້ວກໍເປັນຜູ້ປະກອບການພ້ອມ. ຈຶ່ງຢາກຮູ້ວ່າສຳລັບໃນມຸມຂອງອ້າຍຈອນນີເອງແລ້ວເນາະ ໃນການເລີ່ມຕົ້ນປະກອບທຸລະກິດໃນຊ່ວງສະພາບການແບບນີ້ ຫຼືການຈະຫັນຕົວເອງເນາະ ຈາກການເປັນຟຣີແລນສ໌ ຫຼືເປັນພະນັກງານເຂົ້າສູ່ການປະກອບການນີ້ ທາງອ້າຍຈອນນີຊິມີແງ່ຄິດ ຫຼືຄຳແນະນຳຈັ່ງໃດ? ຄັນວ່າມີວຽກເຮັດຢູ່ແລ້ວ ສົມມຸດເຮົາເປັນພະນັກງານປະຈຳອັນໃດອັນໜຶ່ງຢູ່ ຄືວ່າການທົດລອງກະບໍ່ເສຍຫາຍ ເພາະວ່າຄັນວ່າອັນນ່າ ຄວາມສ່ຽງຫຍັງຕ່າງໆຫັ້ນນະ ການທົດລອງເຮັດອີ່ຫຍັງທີ່ເປັນ side project ອັນນີ້ເປັນທາງຖະໜັດເຮົາດອກ. ເຮົາບໍ່ຮູ້ວ່າແຕ່ລະຄົນກໍຊິມີສະໄຕແບບວ່າອາດຈະແບບລຸຍເລີຍ ຫຼືຫຍັງແລ້ວແຕ່ ແຕ່ອັນນີ້ເປັນສະໄຕເຮົາ ກໍຄືເຮົາຄິດວ່າມັນເປັນ side project ອັນໃດບາງຢ່າງທີ່ເຮົາທົດລອງ ເພື່ອຫາ business model ທີ່ລົງໂຕ. ໃນຂະນະນັ້ນເຮົາກໍຮຽນຮູ້ອີ່ຫຍັງໃນລະຫວ່າງເຮັດວຽກໄປນຳຊີ້ນະ. ແລ້ວມັນອາດຈະເປັນຍ້ອນເຮົາເປັນສາຍອັນນ່າ ເທັກແດ່ ມັນສາມາດ ສົມມຸດເລີກວຽກເຮົາກໍມານັ່ງ develop ພັດທະນາຢູ່ບ້ານ ຫຼືວ່າອີ່ຫຍັງໄດ້ຢູ່ຊີ້ນະ. ແຕ່ບາງວຽກມັນອາດຈະເຮັດຈັ່ງຊັ້ນບໍ່ໄດ້ເນາະ. ແຕ່ຄິດວ່າ ຄັນເປັນໄປໄດ້ ກໍແມ່ນອາດຈະເບິ່ງເປັນ side project ໄປກ່ອນ ເພື່ອຫາ solution ທີ່ມັນເວີກ ຫຼືວ່າຫາກຸ່ມລູກຄ້າທີ່ມັນແມ່ນແທ້ໆກ່ອນ. ເພາະວ່າແນ່ນອນວ່າເວລາເຮົາເຮັດອີ່ຫຍັງທີ່ອາດຈະເປັນສິ່ງໃໝ່ ຫຼືວ່າໃໝ່ກັບຕົວເອງ ໃໝ່ກັບສັງຄົມຫຍັງກໍຕາມ ມັນກໍຊິມີເລື່ອງຂອງຄວາມຜິດຄວາມຖືກ ທົດລອງ ສ່ວນຊິໄດ້ ຄືແບບວິທະຍາສາດເນາະ ເປັນນັກວິທະຍາສາດ ລອງກ່ອນ ແລ້ວມັນຈຶ່ງໄດ້ບົດຮຽນ. ສຳຄັນແມ່ນເຮົາໄດ້ບັນທຶກ ຫຼືວ່າເຮົາໄດ້ take note ໄປບໍ່ວ່າສິ່ງທີ່ເປັນບົດຮຽນຕົວນັ້ນມັນມີຫຍັງ ແລ້ວເຮົາຊິໄປເວໃໝ່ ວິທີທີສອງ ວິທີທີສາມ ວິທີໃດບໍ່ເວີກ ເຮົາກໍຈື່ໄວ້ ແລ້ວມັນມີການບັນທຶກ. ສຳຄັນມັນບັນທຶກຍ້ອນຫຍັງ? ເພາະວ່າມື້ໃດມື້ໜຶ່ງເຮົາບໍ່ໄດ້ຊິເບິ່ງທຸກຢ່າງຜູ້ດຽວ ມັນອາດຈະມີ co-founder ມາຮ່ວມ ຫຼືອາດຈະມີທີມງານມາຊ່ວຍ. ການທີ່ເຮົາສາມາດຖ່າຍທອດສິ່ງທີ່ມັນເປັນ how to ຫຼືວ່າເປັນ guideline ໃຫ້ກັບຄົນຕໍ່ໆໄປໃນທີມສື່ສານກັນໄດ້ ເຮັດໃຫ້ເຮົາແບບມີພື້ນຖານ ຫຼືວ່າມີທີມທີ່ເຂັ້ມແຂງໄດ້. ເພາະຄັນເຮົາຮູ້ຜູ້ດຽວ ແລ້ວເຮົາກໍຈື່ຜູ້ດຽວ ສົມມຸດວ່າເປັນບົດຮຽນເນາະ ຕອນເຮົາເລີ່ມຕົ້ນເຮົາເຮັດຜູ້ດຽວ ສົມມຸດວ່າເຮົາເປັນຜູ້ປະກອບການຜູ້ດຽວ ແຕ່ພໍມັນມີເລີ່ມທີມແລ້ວ ເຮົາບໍ່ໄດ້ຖ່າຍທອດຕົວນັ້ນ ແຕ່ວ່າປະສົບການນັ້ນອາດຈະເກີດຂຶ້ນກັບທີມເຮົາ ຫຼືເພື່ອນຮ່ວມງານເຮົາໄດ້. ແຕ່ຄັນເຮົາໄດ້ມີການບັນທຶກ ຫຼືວ່າຖ່າຍທອດເລື້ອຍໆ ມັນຈະເຮັດໃຫ້ເຮົາໄປບັນຫາໃໝ່ໆ ທີ່ວ່າມັນທ້າທາຍຂຶ້ນ. ກໍຊິແມ່ນເລື່ອງການອັນນ່າ take calculate risk ນີ້ແຫຼະ ກໍຄືມັນມີຄວາມສ່ຽງແຫຼະ ການເຮັດທຸລະກິດ ຫຼືວ່າການເຮັດປະກອບການໃດໜຶ່ງ ແຕ່ວ່າເຮົາຕ້ອງຄຳນວນ ຫຼືວ່າປະເມີນໃຫ້ມັນເຫັນພາບຊັດເຈນວ່າຄວາມສ່ຽງນັ້ນເຮົາຮັບໄດ້ຫຼາຍໜ້ອຍສ່ຳໃດ. ຊຶ່ງການຊິໄດ້ນັ້ນກໍຕ້ອງມານັ່ງຄິດ ນັ່ງທົດລອງ ຕັ້ງແຕ່ສະເກວນ້ອຍ ແລ້ວຄ່ອຍໆສະເກວມັນໃຫຍ່ຂຶ້ນ ໃຫຍ່ຂຶ້ນ ຊີ້ນະ. ຊຶ່ງແຕ່ລະຮູບແບບຂອງທຸລະກິດ ຄິດວ່າມີເວແຕກຕ່າງກັນ. ແຕ່ຄັນແມ່ນສະໄຕແບບເຮົາ ເຮົາເຮັດປະມານນີ້. ແຕ່ບາງອັນກໍອາດຈະບໍ່ໄດ້ໃຊ້ແບບນີ້ກໍໄດ້ຫັ້ນນະ. ໜ້າສົນໃຈ ເລື່ອງຂອງການບໍລິຫານຄວາມສ່ຽງ ແລ້ວກະເບິ່ງເລື່ອງຂອງທາງຂອງເງິນ ເພາະທຸລະກິດມັນຊິຢູ່ໄດ້ ມັນກໍຕ້ອງມີລາຍຮັບໝູນເຂົ້າມາ ບໍ່ວ່າຈະເປັນ ທຸລະກິດທີ່ເປັນທຸລະກິດເລີຍ ຫຼືວ່າເປັນ social enterprise ກໍເປັນອີກທຸລະກິດອີກຮູບແບບໜຶ່ງ ທີ່ຫຼາຍຄົນອາດຈະເຂົ້າໃຈຜິດວ່າມັນຊິເປັນເພື່ອສັງຄົມຢ່າງດຽວບໍ່ ແຕ່ວ່າມັນເປັນທຸລະກິດ ມັນກໍຕ້ອງມີລາຍຮັບ. ສະນັ້ນ ເວລາເບິ່ງ business model ເວລາເຮົາໄປ ມີໂອກາດໄດ້ໄປເມັນເທີນຳງານສະຕາດອັບຕ່າງໆ ເຮົາກໍຊິຊ່ວຍເບິ່ງໃນເລື່ອງວ່າ ເອີ ເງິນມັນເຂົ້າຈັ່ງໃດ ມັນຊິເຂົ້າແທ້ບໍ່ ມັນມີລູກຄ້າແທ້ໆບໍ່ ຊີ້ນະ. ຄັນມີລູກຄ້າແທ້ໆ ຢ່າງໜ້ອຍໜຶ່ງສອງຄົນ ເກັບກ່ຽວຟີດແບັກຈາກເຂົາເຈົ້າໃຫ້ຫຼາຍທີ່ສຸດ ເພາະເຂົາເຈົ້າແມ່ນ ຂອບໃຈເຂົາເຈົ້າແຫຼະ ເຂົາເຈົ້າອາດຈະເຂົ້າມາດ້ວຍຮູ້ຈັກບໍ ຫຼືເຊື່ອຫຍັງບາງຢ່າງ ແຕ່ບໍ່ໄດ້ຮັບປະກັນວ່າສິ່ງທີ່ມັນ ໂຊລູຊັນໃນຕອນນັ້ນອາດຈະມີຄົນເຮັດດີກວ່າເຮົາ ຫຼືຫຍັງຫັ້ນນະ. ເຮົາຕ້ອງເອົາຟີດແບັກເຂົາເຈົ້າໃນເລີ່ມຕົ້ນໃຫ້ຫຼາຍທີ່ສຸດ ແລ້ວກະເອົາມາພັດທະນາກັບສິ່ງທີ່ເຮົາເຮັດ ກັບທຸລະກິດທີ່ເຮົາເຮັດໃຫ້ໄວທີ່ສຸດ. ອັນນີ້ມັນເປັນສະໄຕຂອງເຮົາແດ່ ເປັນອາຈາຍເນາະ ເປັນສະຕາດອັບ ເວລາມີລູກຄ້າກຸ່ມທຳອິດ early adopter ນີ້ນະ ເຮົາ approach ເຂົາເຈົ້າໃຫ້ໄວທີ່ສຸດ ແລ້ວຂໍຟີດແບັກເຂົາເຈົ້າໃຫ້ໄວທີ່ສຸດ ແລ້ວກໍຂໍຟີດແບັກທີ່ເປັນ constructive feedback ແທ້ໆ ເປັນຕິມາລົດ ມັກຕິ ມັກຖືກຕິ ມັກຖືກວິຈານ ເພາະການວິຈານເຮັດໃຫ້ເຮົາໄດ້ເຂົ້າໃຈສິ່ງທີ່ເຮົາເຮັດຢູ່ ແລ້ວເຮັດໃຫ້ເຮົາຫຼຸດອີໂກ້ເຮົາລົງວ່າ ສິ່ງທີ່ເຮົາເຮັດມັນບໍ່ໄດ້ຢູ່ເທິງສຸດ ມັນບໍ່ໄດ້ the best ແຕ່ມັນເປັນຂັ້ນໄດ ຄ່ອຍໆປັບຂຶ້ນໄປ ດີຂຶ້ນເລື້ອຍໆ ແລ້ວຟີດແບັກນີ້ແຫຼະທີ່ຈະເປັນ material ຫຼືເປັນຊີມັງໃຫ້ເຮົາຂ້າມຂັ້ນໄດໄປເລື້ອຍໆ. ສະນັ້ນເຮົາຊິສ້າງຂັ້ນໄດດ້ວຍລອຍໆອາກາດບໍ່ໄດ້. ວ້າວ ເປັນມຸມມອງທີ່ເຊື່ອວ່າດີຫຼາຍໃດ໋ ແລະທີ່ສຳຄັນຄືຄັນແຕ່ລະຄົນໄດ້ເອົາໄປປັບໃຊ້ແທ້ໆເນາະ ມັນອາດຈະຄາດຫວັງໃຫ້ສິ່ງຕ່າງໆມັນສົມບູນແບບບໍ່ໄດ້ ໂດຍສະເພາະແມ່ນໃນຊ່ວງເລີ່ມຕົ້ນ. ແມ່ນ ແຕ່ວ່າສຳຄັນລະແມ່ນເຮົາຕ້ອງໄດ້ຮຽນຮູ້ພັດທະນາມັນຂຶ້ນເລື້ອຍໆເນາະ. ແລ້ວກະທີ່ຟັງຈາກຂອງທາງອ້າຍຈອນນີເວົ້າກໍແມ່ນວ່າ ຖ້າໃຜທີ່ມີວຽກປະຈຳຢູ່ ແລ້ວການຈະເອົາວຽກປະຈຳມາບຸກເລີຍ ບາງທີຄວາມສ່ຽງມັນກະສູງເນາະ ກະຂຶ້ນກັບແຕ່ລະສະໄຕແຕ່ລະຄົນອີ່ຫຼີ. ແຕ່ວ່າທ້າຍທີ່ສຸດແລ້ວ ຄັນສົມມຸດອັນໃດທີ່ມັນເລີ່ມໄດ້ໃນຂະນະທີ່ເຮົາຍັງເຮັດວຽກປະຈຳຢູ່ໄດ້ ກະຢາກໃຫ້ເລີ່ມກ່ອນ ເພື່ອທີ່ຢ່າງໜ້ອຍເຮົາຊິໄດ້ເບິ່ງວ່າມັນມີທ່າທີຊິໄປລອດແບບໃດ ຖືກບໍ່? ບັດນີ້ໃນແງ່ມຸມຂອງຄຳແນະນຳເຮົາເວົ້າໄປລະ ມາຫາເລື່ອງຂໍ້ຄວນລະວັງໜ້ອຍໜຶ່ງບັດນີ້. ມີຄວາມເຊື່ອຜິດໆ ຫຼືວ່າຂໍ້ຄິດທີ່ອາດຈະບໍ່ສົ່ງເສີມເນາະ ໃຫ້ທຸລະກິດ ຫຼືວ່າການເລີ່ມຕົ້ນປະກອບການມັນໄປລອດ ມີຕົວໃດແດ່ທີ່ອ້າຍຈອນນີຄິດວ່າເປັນບົດຮຽນ fail for success ຊະ ທີ່ຢາກແຊໃຫ້ກັບຜູ້ຟັງໄດ້ຮູ້ນຳກັນ? ຍາກຢູ່ໃດ໋ ຍາກຢູ່ ຍາກຢູ່ ແຕ່ເຊື່ອວ່າຄຳຕອບຊິເປັນປະໂຫຍດຫຼາຍ. ຄັນເອົາຂອງເຮົາເຄີຍເຮັດມານີ້ແມ່ນ ເຮົາເບິ່ງຕົວເອງຫຼາຍເກີນໄປ ໝາຍເຖິງວ່າ ເຮົາເຊື່ອໃນສິ່ງທີ່ເຮົາເຮັດ ເຮົາຮັກກັບມັນຫຼາຍເກີນໄປ ແລ້ວເຮົາບໍ່ໄດ້ເບິ່ງມຸມຂອງຜູ້ໃຊ້. ຄືເຮົາເຮັດແອັບຫຼາຍໆແອັບຜ່ານມາເນາະ ເຮົາເບິ່ງວ່າມັນຄັກແຫຼະ ແອັບນີ້ແບບຕັ້ງໃຈຂຽນ ຕັ້ງໃຈດີໄຊ ຕັ້ງໃຈເຮັດມາ ດ້ວຍຄວາມໝັ້ນໃຈຂອງເຮົາ ແລ້ວກະເພື່ອນຮ່ວມງານເຮົາພ້ອມ ນີ້ແບບມັນຕ້ອງເວີກ. ແຕ່ວ່າເບິ່ງຄັກໆແລ້ວ ຜູ້ໃຊ້ ຜູ້ທີ່ຕ້ອງມາຈ່າຍເງິນໃຫ້ເຮົາຫັ້ນນະ ເຂົາເຈົ້າໂອເຄກັບມັນບໍ່? ແຕ່ແນ່ນອນວ່າການທີ່ຈະໄດ້ຄຳຕອບຈາກໃຈເຂົາເຈົ້າແທ້ໆ ມັນກະຊິຍາກ ວ່າເຂົາເຈົ້າອາດຈະເກງໃຈບໍ່ ດ້ວຍຄວາມວັດທະນະທຳບ້ານເຮົາແລ້ວ ບໍ່ກ້າຕິ ຫຼືວ່າບໍ່ກ້າວິຈານແບບຕົງໄປກົງມາ ເຮົາກະຊິບໍ່ໄດ້ຟີດແບັກທີ່ດີແທ້ໆຫັ້ນນະ. ແຕ່ຄັນໄດ້ ໂອ້ ຂອບໃຈເຂົາເຈົ້າເລີຍ ຜູ້ໃດທີ່ແບບເວົ້າກົງໆວ່າ ຄືຕອນນັ້ນເຮົາໃສ່ 856 ນາວ ຊື່ແອັບຫັ້ນນະ ໂອ້ ເຮົາກໍໝັ້ນໃຈເນາະ ຊື່ນີ້ສຸດຍອດ 856 ມັນໝາຍຄວາມວ່າເບີປະເທດລາວ ແລ້ວກໍເປັນແອັບຊອກຫາສະຖານທີ່ໃນປະເທດລາວ ມັນຕ້ອງຄັກ. ສະໄໝນັ້ນ Google Map ຍັງຊອກຫຍັງບໍ່ໄດ້ ແຕ່ວ່າຄິດໃນມຸມຜູ້ໃຊ້ແມ ແອັບມັນຄືມາຍາວແທ້ຊື່ນີ້ 856 ນາວ ມັນຕ້ອງອ່ານຈັ່ງໃດຊີ້ນະ. ແລ້ວວ່າ ແລ້ວກຸ່ມເປົ້າໝາຍເຮົາຢາກໃຫ້ຕ່າງປະເທດໃຊ້ເພື່ອຊອກຫາສະຖານທີ່ ແຕ່ວ່າເວລາອ່ານເປັນພາສາອັງກິດພັດ 856 ນາວ ມັນກໍອ່ານຍາກອີກ ແລ້ວ 856 ໝາຍຄວາມວ່າຫຍັງ ເຂົາເຈົ້າກໍບໍ່ໄດ້ຊິມາເກັດນຳເຮົາອີກ. ແຕ່ຍັງບໍ່ແລ້ວ UI ໃນແອັບເປັນພາສາລາວໝົດເລີຍ. ມັນຜິດພ້ຽນກັນໄປໝົດ. ແຕ່ດ້ວຍຄວາມທີ່ວ່າເຮົາໄດ້ຄົນທີ່ວ່າມານັ່ງຕິເຮົາແບບກົງໄປກົງມາແຫຼະ ເຮົາກໍເລີຍມາ realize ວ່າ ເຮົາຄິດວ່າຂອງເຮົາມັນເຈັງ ມັນບໍ່ແມ່ນນະ. ຄິດວ່າໄອເດຍຂອງເຮົາມັນແມ່ນ ແຕ່ມັນກໍບໍ່ໄດ້ເປັນໄປຕາມນັ້ນ. ອັນນີ້ເປັນບົດຮຽນທີ່ສຳຄັນເລີຍ ໂດຍສະເພາະເວລາເຮົາມາເຮັດໃຫ້ກັບລູກຄ້າຫຼືຫຍັງກໍຕາມນະ ເຮົາພະຍາຍາມຄິດບໍ່ self centric ເກີນໄປ ບໍ່ໄດ້ໂຟກັສທີ່ ສ່ວນຕົວເກີນໄປ. ແຕ່ວ່າຫັນມາເປັນ ແມ່ນ client centric. ແມ່ນ ເບິ່ງເຂົາເຈົ້າ ແລ້ວກະພະຍາຍາມຂໍຟີດແບັກ ຂໍຂໍ້ມູນ ແລ້ວກະຮັບຟັງແບບສະບາຍໆ ບໍ່ໄດ້ແບບວ່າ ອ້າວ ເຈົ້າຕິຂ້ອຍ ບໍ່ມີຄວາມຮູ້ສຶກຊັ້ນເລີຍ. ແລ້ວເຮົາກໍພະຍາຍາມບອກທີມສະເໝີວ່າ ເວລາຄົນອື່ນຄອມເມັນ ຫຼືວ່າອີ່ຫຍັງກະຜົນງານຂອງເຮົານະ ແມ້ກະທັ່ງງານກຣາຟິກເອງກໍຕາມ ດີໄຊ ໂອ້ຍ ດີໄຊນີ້ ດີໄຊເນີຟັງຢູ່ນີ້ ແບບວ່າ ອັນນັ້ນນະ ມີເລື່ອງຫຼາຍເລີຍນະ ເວລາຖືກຄອມເມັນງານຫັ້ນນະ ເພາະວ່າບາງເທື່ອເຮົາໃສ່ອີໂກ້ເຮົາໃນງານຫຼາຍເກີນໄປ ເຮົາໃສ່ຄວາມຮູ້ສຶກສ່ວນຕົວວ່າ ເອີຍ ນີ້ຄືຜົນງານຂ້ອຍ ນີ້ຄື my masterpiece ຜົນງານສຸດຍອດ ໃຜຊິຕິບໍ່ໄດ້ ຊີ້ນະ. ແຕ່ຄວາມເປັນຈິງ ໃນເມື່ອມັນອອກໄປສູ່ສາທາລະນະ ເວລາມັນມີຟີດແບັກ ຫຼືວ່າມີມຸມມອງ ສົມມຸດເຂົາເຈົ້າບໍ່ເຂົ້າໃຈ ກໍຄືເຂົາເຈົ້າບໍ່ເຂົ້າໃຈ ແລະເຮົາໃນຖານະຜູ້ສື່ສານ ຜູ້ທີ່ຈະເປັນ messenger ໃນການທີ່ວ່າ ເອີຍ ແອັບນີ້ ສົມມຸດແອັບນີ້ໃຊ້ງ່າຍຊະ ມັນຕ້ອງງ່າຍແບບຊັ້ນແທ້ໆ ຄັນມັນບໍ່ງ່າຍກັບຜູ້ໃຊ້ແທ້ໆ ເຮົາກໍຕ້ອງແກ້ ໃນໜ້າທີ່ເຮົາ ມັນກໍຕ້ອງມາແກ້ໄຂ ແລ້ວກະລອງຊັ່ງຊາເບິ່ງວ່າອັນໃດມັນແມ່ນ constructive feedback ແທ້ໆ ເປັນຟີດແບັກທີ່ມີປະໂຫຍດແທ້ໆ. ກໍແນ່ນອນວ່າມັນກໍຊິມີຟີດແບັກທີ່ອາດຈະດ້ວຍອາລົມແດ່ຫຍັງຊີ້ນະ ແຕ່ຄັນເຮົາຈັບໄດ້ ມັນຊິມີປະໂຫຍດ ມັນຊິມີມູນຄ່າມະຫາສານ ເພາະວ່າບໍ່ມີໃຜມາເສຍເວລາມາຕິເຮົາດອກ ມາວິຈານເຮົາດອກ ຄັນເຂົາເຈົ້າບໍ່ມີອີ່ຫຍັງບາງຢ່າງແບບຢາກໃຫ້ມັນດີຂຶ້ນນະ. ແມ່ນ ສຳຄັນ ສຳຄັນ ໂດຍສະເພາະຕອນເລີ່ມຕົ້ນ. ຖືກໆໆ. ເຮົາຈະໝັ້ນໃຈ ເຮົາຈະມີໄຟແບບ ວ້າວ business model ເຮົາສຸດຍອດ ລູກຄ້າຕ້ອງເຂົ້າມາສາມເດືອນອິດ ໄດ້ຫຼາຍຫຼັກ ຫຼາຍຮ້ອຍລ້ານຊີ້ນະ. ເພາະວ່າກໍແມ່ນເດ້ເນາະ ຫຼາຍໆຄັ້ງ ອັນການຄິດບວກມັນກໍດີແຫຼະ ແຕ່ວ່າບາງທີເຮົາອາດຈະຄິດບວກໃນມຸມທີ່ມັນບໍ່ຢູ່ເທິງຄວາມເປັນຈິງ ຖືກບໍ່? ໂດຍສະເພາະແລ້ວແມ່ນໃນມຸມຂອງເຊີງທຸລະກິດເນາະ ເຮັດພວກແອັບ ເຮັດອີ່ຫຍັງທີ່ມັນຕ້ອງ invest ຫຼາຍໆ. ແມ່ນໆ. ຄັນເຮົາ ເອີ້ນວ່າຫຍັງ ຂ້າມຂັ້ນຕອນຂອງການຈະເຮັດ empathy map ຂ້າມຂັ້ນຕອນໃນການເຮັດ Kano model ຈະເຂົ້າໃຈ user ແທ້ໆເນາະ ວ່າ pain point ເຂົາເຈົ້າແມ່ນຫຍັງ ແລ້ວແກ້ໃຫ້ຕົງຈຸດ ສຸດທ້າຍແລ້ວເຮັດມາມັນກະອາດຈະບໍ່ຕອບໂຈດ. ແມ່ນ. ແລ້ວບັດນີ້ເວົ້າມາຫາຫຼາຍຢ່າງລະ ທັງເລື່ອງຊີວິດແດ່ ທັງເລື່ອງການເຮັດວຽກ ເລື່ອງການປະກອບການຂອງທາງອ້າຍຈອນນີເນາະ ຢາກໃຫ້ລອງແຊແງ່ຄິດໄດ້ບໍ່ ຫຼືເວົ້າງ່າຍໆກໍແມ່ນຄຳຄົມຊະທີ່ເຮົາໃຊ້ໃນການໃຊ້ຊີວິດແຕ່ລະວັນ ມີອີ່ຫຍັງທີ່ແບບເປັນ philosophy ຫຼືປັດຊະຍາທີ່ເຮົາໃຊ້ສຳລັບຕົວເອງບໍ່? ໂອ້ ຄຳຄົມເລີຍວ່າ. ອາດຈະບໍ່ຕ້ອງສາລະຫຼາຍກໍໄດ້ ແຕ່ວ່າຢາກຮູ້ວ່າຄືຂອງອ້າຍຈອນນີມີແງ່ຄິດແບບໃດໃຫ້ຕົວເອງໃຊ້ຊີວິດແຕ່ລະວັນ? ຄຳຄົມນີ້ບໍ່ຖະໜັດເລີຍ ບໍ່ຖະໜັດເລີຍ ແຕ່ຄັນເວົ້າເລື່ອງການໃຊ້ຊີວິດ ເຮົາເປັນຄົນໜຶ່ງທີ່ສົນໃຈ ແລະກະສຶກສາເລື່ອງຂອງປັດຊະຍາຫຼາຍໆຢ່າງ ເພື່ອເປັນອີກໜຶ່ງຊ່ອງທາງໃນການທີ່ເຮັດໃຫ້ເຂົ້າໃຈຕົວເອງຫຼາຍຂຶ້ນ. ເຮົາຄິດວ່າການມີຄວາມເຫັນອົກເຫັນໃຈກັບເພື່ອນມະນຸດ ວ້າວ ແລະກະການທີ່ວ່າເຮົາເຂົ້າໃຈເພື່ອນມະນຸດນຳກັນນີ້ນະ ມັນເຮັດໃຫ້ເຮົາຮູ້ສຶກວ່າຢາກເຮັດວຽກ ຢາກໃຊ້ຄວາມຮູ້ ໃຊ້ຄວາມສາມາດທັງໝົດທີ່ມີໃນການເຮັດຈັ່ງໃດໃຫ້ເກີດປະໂຫຍດກັບເພື່ອນມະນຸດ ຊຶ່ງເອົາໃກ້ໆເລີຍກໍຊິແມ່ນໝູ່ເພື່ອນຄອບຄົວ ເພື່ອນຮ່ວມງານ ເຮັດຈັ່ງໃດໃຫ້ມັນເປັນບ່ອນເຮັດວຽກທີ່ສ້າງສັນ ເຮັດໃດໃຫ້ຄົນທີ່ເຮັດວຽກນຳເຮົາ ລູກຄ້າເຮົາໄດ້ການບໍລິການ ເຊີວິສ ຫຼືວ່າໂປຣດັກທີ່ເຮົາໃຫ້ກັບຄືນໄປ ມັນດີສຳລັບເຂົາເຈົ້າແທ້ໆ ແລ້ວກະຄົນທີ່ເປັນ ຄືເຮັດສື່ເນາະ ຄົນພາຍນອກໄດ້ຫຍັງແດ່ ຄົນທີ່ ສະເຕັກໂຮເດີຕ່າງໆ ຄົນທີ່ກ່ຽວຂ້ອງ ເຂົາເຈົ້າໄດ້ຫຍັງແດ່. ອັນນີ້ເວົ້າໃນແງ່ທຸລະກິດເນາະ ແຕ່ຄັນເວົ້າໃນແງ່ຂອງການໃຊ້ຊີວິດໃນຖານະມະນຸດຄົນໜຶ່ງ ກໍຄິດວ່າຢາກເປັນມະນຸດຄົນໜຶ່ງທີ່ມີປະໂຫຍດກັບມະນຸດຄົນອື່ນໆ ທັງເພື່ອນຮ່ວມງານ ທັງໝູ່ເພື່ອນຂອງຄອບຄົວ ແລ້ວກະອື່ນໆ ຄັນເຮົາເຮັດຫຍັງໄດ້ ເຮົາກະຊິຊ່ອຍຖ່າຍທອດ ຫຼືອີ່ຫຍັງເລື່ອງເຫຼົ່ານີ້ແຫຼະ ແລ້ວກະໃຊ້ຊີວິດແຕ່ລະວັນໃຫ້ມັນມີຫຍັງບາງຢ່າງ ເປັນ ເຮົາກໍມັກບັນທຶກໄວ້ແຕ່ລະມື້ແຕ່ລະວັນເນາະວ່າ ມື້ນີ້ເຮົາໄດ້ຮຽນຮູ້ຫຍັງໃໝ່ໆບໍ່ ຄັນບໍ່ໄດ້ຮຽນຮູ້ເດ ກໍບໍ່ໄດ້ເປັນຫຍັງ ແຕ່ວ່າໃຫ້ຢູ່ກັບປັດຈຸບັນ ໃຫ້ຢູ່ກັບແຕ່ລະມື້ ແລ້ວກະເຮົາໂຟກັສໃນສິ່ງທີ່ເຮົາເຮັດແຕ່ລະວັນໃຫ້ມັນມີ ເຮົາມີໂກຂອງເຮົາແຫຼະ ໃນໄລຍະຍາວວ່າ ຄືເປັນໂກ ຫຼືວ່າເປັນອອບເຈັກທີບຂອງບິສເນັສເຮົາທີ່ມັນສ້າງອິມແພັກ ຫຼືວ່າສ້າງຫຍັງ ມັນກໍຍັງຢູ່ຫັ້ນ ເຊິ່ງແຕ່ລະມື້ເຮົາໄປຈັ່ງຊັ້ນແຫຼະ ເຮົາຄ່ອຍໆຍ່າງໄປເທື່ອລະກ້າວ ໃຫ້ມັນເປັນຈັ່ງຊັ້ນໄປຫັ້ນນະ ແລະເຮົາຮູ້ສຶກວ່າມັນຍັງຢູ່ຫັ້ນ ມັນຄືກັບເຂັມທິດເນາະ ແລະແຕ່ລະມື້ມັນກໍເລີຍມີຄວາມໝາຍທີ່ດີ ແລ້ວກໍໄດ້ເຮັດວຽກກັບທີມ ກັບເພື່ອນຮ່ວມງານທີ່ຄ້າຍໆກັບເຮົາ ຄິດຄ້າຍໆແບບຊີ້ ກໍເປັນການເດີນທາງໜຶ່ງ ທີ່ໃນລະຫວ່າງການເດີນທາງນີ້ ມີສີສັນຫຼາຍ ທັງເລື່ອງຄວາມຄຽດແດ່ ເລື່ອງບັນຫາຕ່າງໆ ແຕ່ກໍບໍ່ໄດ້ຮູ້ສຶກທໍ້ຖອຍ ເພາະວ່າເປົ້າໝາຍ ຫຼືວ່າຜົນກະທົບທີ່ເຮົາເຮັດຢູ່ມັນສວຍງາມ ແລ້ວກະຄົນທີ່ຢູ່ຄຽງຂ້າງເຮົາໃນທີມງານຕ່າງໆ ກໍຊັບພອດກັນແລະກັນສະເໝີຫັ້ນນະ ບໍ່ວ່າຈະເລື່ອງໃດກໍຕາມ ເຮົາກໍຊັບພອດກັນຕະຫຼອດເວລາ ແລ້ວກະມັນເປັນອີ່ຫຍັງທີ່ມີຄວາມໝາຍອີ່ຫຼີ ສຳລັບເຮົາແຕ່ຕອນນີ້ ໃນປັດຈຸບັນນີ້ ກໍມີຄວາມສຸກກັບການເຮັດວຽກ ກັບການໄດ້ແບ່ງເວລາແດ່ ເບິ່ງແຍງຕົວເອງ ເບິ່ງແຍງຮ່າງກາຍສຸຂະພາບ ແລ້ວກະມີຫຍັງກໍຊັບພອດກັນໃນທີມງານຫັ້ນນະ ເຮົາຄິດວ່າໃນຕອນນີ້ກໍໂອເຄໃນເບື້ອງນີ້. ບໍ່ຮູ້ວ່າມັນເປັນຄຳຄົມບໍ່? ກໍຖືວ່າມັນເປັນແງ່ມຸມທີ່ດີໄດ໋ ເພາະວ່າທ້າຍທີ່ສຸດແລ້ວຄືບາງທີເນາະ ເລື່ອງການໃຊ້ຊີວິດ ຫຼາຍໆຄົນມີເປົ້າໝາຍ ແຕ່ວ່າສຸດທ້າຍແລ້ວບາງເທື່ອເຮົາເອົາຄວາມສຸກໄປວາງກັບເປົ້າໝາຍ ຈົນລືມຈະມີຄວາມສຸກລະຫວ່າງທາງ. ຄືແບບຈອນນີເວົ້າຫັ້ນແຫຼະ ການທີ່ເຮົາໄດ້ຕື່ນມາແຕ່ລະມື້ ໄດ້ເຮັດສິ່ງທີ່ເຮົາຮູ້ສຶກວ່າມີຄວາມໝາຍ ບໍ່ວ່າຈະກັບໂຕເຮົາເອງ ສັງຄົມເນາະ ເພື່ອນຮ່ວມງານ ຫຼືແມ້ແຕ່ການເຮັດວຽກແຕ່ລະມື້ກັບທີມງານຈັ່ງໃດ ອາດຈະເປັນຊ່ວງເວລາໄດ້ເດີນທາງໄປນຳກັນ. ແມ່ນໆ ຖືວ່າເປັນອັນໜຶ່ງທີ່ສ່ວນໂຕໄດ໋ ຮູ້ສຶກວ່າມັກ ແລ້ວກະເຂົ້າເຖິງໄດ້ງ່າຍ ແລະເຊື່ອວ່າທຸກຄົນ ຄັນປັບມຸມມອງໃນການໃຊ້ຊີວິດໜ້ອຍໜຶ່ງເນາະ ບໍ່ໄດ້ເຮັດໃຫ້ທຸກໆມື້ມີຄວາມສຸກໄດ້ກໍຕໍ່ເມື່ອເຮັດເປົ້າໝາຍສຳເລັດແລ້ວ ແຕ່ວ່າເຮົາໄດ້ສຳເລັດໃນການທີ່ໄດ້ລົງມືເຮັດ ໄດ້ຢູ່ກັບຜູ້ຄົນ ໄດ້ເຮັດສິ່ງຕ່າງໆ ຕົວນີ້ກໍໜ້າຈະພຽງພໍລະ ໃຫ້ເຮົາໄດ້ make a day count ຫັ້ນນະເນາະ. ອັນນີ້ຖືວ່າໜ້າສົນໃຈຫຼາຍ. ບັດນີ້ມາຮອດຕອນທ້າຍຂອງລາຍການ ຢາກໃຫ້ອາຈານນີຝາກໃນເລື່ອງຂອງຜົນງານເນາະ ຫຼືວ່າຊ່ອງທາງຕິດຕໍ່ອີ່ຫຍັງແດ່ທີ່ຢາກມອບກັບແຂກຮັບເຊີນ ສາມາດລົມໄດ້ເລີຍ. ໂອເຄ ໂອ້ຍ ຝາກຜົນງານນີ້ກໍຊິຝາກຜົນງານມ່ວນນີ້ແຫຼະເນາະ ທີ່ຝາກຕິດຕາມມ່ວນແດ່ ເພາະວ່າເຮົາກະເປັນເພຈນ້ອຍໆທີ່ຄ່ອຍໆພັດທະນາ ຮັບຟີດແບັກຕ່າງໆ ແລ້ວກະຍັງ keep continue ເນາະ ຍັງແຕ່ລະມື້ແຕ່ລະວັນ ແລ້ວກະຢາກໃຫ້ທຸກຄົນສະໜັບສະໜູນທັງມ່ວນພວກເຮົາ ແລ້ວກະມີຫຍັງກະສາມາດໂອ້ລົມກັບແຕ່ລະຄອນເທັນເຮົາໄດ້ ເຮົາມັກລົມ ຈັກສັງເກດໂລດ ຄັນໄປຄອມເມັນຫຍັງກັບທີມງານ ມ່ວນ ແບບວ່າເຈົ້າຈະບໍ່ເຫງົາ ຄັນເຈົ້າເຫງົາໆ ມັນຊິມີອັນເຊັກຊັນໜຶ່ງ ມ່ວນຊວນລົມນະ ແຕ່ລະມື້ແຕ່ວັນຊິມີແນວລົມ ແລ້ວກະລົມຢ່າງຄິດບວກຫັ້ນນະ positive ຫັ້ນນະ. ຄັນວ່າໃຜທີ່ແບບວ່າເມື່ອຍໆເຊັງໆ ເຂົ້າມາຄອມເມັນນຳກັນກໍມ່ວນ ດຽວເຮົາຈະຊິໄດ້ອີ່ຫຍັງຍິ້ມ ຮອຍຍິ້ມກັບໄປແນ່ນອນເນາະ. ຢາກຝາກມ່ວນເປັນໃນອ້ອມອົກອ້ອມໃຈຂອງທຸກຄົນ ແລ້ວກະໃນເລື່ອງບິສເນສອື່ນໆ ເຊັ່ນ ດິຈິຕອລ ໂລກາ ກະຢາກຝາກໃຫ້ທຸກຄົນລອງພິຈາລະນາເນາະ ຄັນໂລກາກະຕິດນຳໃຊ້ ແລ້ວກະລອງມາ ມີຫຍັງໃດກໍຟີດແບັກພວກເຮົາທີມງານໄດ້ ແລ້ວກະຄັນຊ່ອງທາງຕິດຕໍ່ກັນແມ່ນຕາມເພຈຕ່າງໆທີ່ເຮົາມີ ກໍຊິມີເພຈດິຈິຕອລບໍ ມ່ວນບໍ ຫຼືວ່າໂລກາເອງເນາະ. ແລ້ວກະຄັນວ່າຢາກຕິດຕໍ່ສ່ວນຕົວ ໂອ້ລົມສ່ວນຕົວ ກໍສາມາດທັກເຂົ້າມາໄດ້ຄືກັນ ກໍເປັນເຟສບຸກເຮົານັ້ນແຫຼະ ຈອນນີ ໄຊຍະສານ. ປະມານນັ້ນ. ມາຮອດນີ້ກະຂອບໃຈຫຼາຍໆເນາະ ທີ່ວ່າສະຫຼະເວລາທີ່ມາແບ່ງປັນໃຫ້ຈອນນີ ຮູ້ສຶກໄດ້ມຸມມອງອີ່ຫຍັງໄປເຕັມອີ່ມຫຼາຍ ບໍ່ວ່າຈະເປັນດ້ານຊີວິດ ແລະກະການເຮັດວຽກເນາະ. ທັງນີ້ທັງນັ້ນກະຂອບໃຈທ່ານຜູ້ຊົມເຊັ່ນດຽວກັນ ທີ່ວ່າໄດ້ເຂົ້າມາຮ່ວມກັບພວກເຮົາໃນມື້ນີ້ ແລ້ວພົບກັນໃໝ່ກັບເອພິໂສດຕໍ່ໄປ. ສຳລັບມື້ນີ້ທາງຂ້າພະເຈົ້າ ແລະກະຈອນນີ ຂໍລາໄປກ່ອນ. ສະບາຍດີ.